ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມຕິດຕາມລາຍການຂອງພວກເຮົາອີກເຊັ່ນເຄີຍ ໃນສັບປະດານີ້ໄດ້ພໍ້ກັນ. ລາຍການທີ່ທ່ານຊົມຢູ່ຂະນະນີ້ແມ່ນລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ພວກເຮົາສາມຄົນ ຄະນະຈັດທຳ ກໍມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ ແລະ ທ່ານ ຈັນຊີ ມະນີວັນ ຈາກນອດຕິງແຮມ ລັດນອດຄາໂຣໄລນາ ໄດ້ກັບຄືນມາພົບກັບທ່ານຜູ້ຊົມທາງບ້ານ ກໍມີຂ່າວຄາວຕ່າງໆ ຈະນຳເຂົ້າມາວິຈານ ມີຄອນເທັນຕ່າງໆ ກ່ຽວກັບຊາດບ້ານເມືອງຂອງພວກເຮົາ. ບໍ່ເປັນການເສຍເວລາ ກ່ອນເຮົາຈະເຂົ້າໃນລາຍການ ຄອນເທັນ ຂໍ ຖາມສະບາຍດີ ເພື່ອມາລະຍາດເນາະ ຖາມສະບາຍດີທ່ານຜູ້ຊົມທາງບ້ານ ຜູ້ຕິດຕາມລາຍການຂອງພວກເຮົາຊະ. ຂໍເຊີນທ່ານໄມໂກ້ກ່ອນເດີ ເຊີນ. ກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລ້ວກໍຂໍສະບາຍດີທ່ານຈັນສີ ມານີວັນ ແລ້ວກໍຂໍສະບາຍດີສະມາຊິກພັນທະມິດຈາກສະຫະລັດອາເມລິກາທຸກໆຄົນ ແລ້ວກໍພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ສຳລັບແລງມື້ນີ້ ເຮົາກໍມາພໍ້ກັນຕາມເຄີຍ ເຮົາກໍມາສົນທະນາກ່ຽວກັບເລື່ອງບັນຫາຕ່າງໆ ແລະ ຢູ່ໃນ ສປປ ລາວ ວ່າເປັນຈັ່ງໃດເນາະ. ແລ້ວກະໃນໄລຍະນີ້ເຮົາກໍຢູ່ໃນໄລຍະຊ່ວງທີ່ຟ້າໃໝ່ປີໃໝ່ຊາເນາະ. ວັນນັ້ນເຮົາມີຫຍັງເຮົາຈະຄ່ອຍໂອ້ລົມກັນຕື່ມ. ຂໍສົ່ງຕໍ່ໃຫ້ທ່ານຈັນສີ. ຂໍຂອບໃຈທ່ານໄມໂກ້. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ້ ເພັງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມານີວັນ ຢູ່ເມືອງຣັອກກິງແຮມ ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາ ຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂໍຂອບໃຈ. ເຈົ້າ ກັບຄືນມາ ຂໍຂອບໃຈອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ກ່ອນເຮົາຈະໄປລາຍການອື່ນ ໄອເດມອື່ນນະ ແມ່ນເປັນອົງການທີ່ມີການເຄື່ອນໄຫວທາງການເມືອງ ແມ່ນການສະໜັບສະໜູນໃຫ້ມີການປະຕິບັດເລື່ອງສິດທິມະນຸດຢູ່ໃນ ສປປ ລາວ ປັດຈຸບັນ, ຊຶ່ງ ສປປ ລາວ ປັດຈຸບັນນີ້ເປັນໜຶ່ງໃນຫຼາຍປະເທດຖືກສະຫະປະຊາຊາດ ອົງການສິດທິມະນຸດ ໄດ້ບົ່ງໄວ້ໃນບັນຊີວ່າຍັງຂາດການປະຕິບັດເລື່ອງກົດສິດທິມະນຸດ, ມີການບັງຄັບໃຫ້ຫາຍສາບສູນ, ມີການຈັບກຸມປະຊາຊົນ, ມີການກົດຂີ່ຂົ່ມເຫງປະຊາຊົນ, ຜູ້ທີ່ຖືສາສະໜາ ບໍ່ຖືສາສະໜາ ເພິ່ນມັກ ແລ້ວເພິ່ນກໍມີການກີດກັນຂອງເຂົາເຈົ້າ. ທຸກສິ່ງທຸກຢ່າງທີ່ພວກເຮົາເວົ້າມານີ້ ແມ່ນພວກເປັນຫຼັກການ ຫຼື ແພລດຟອມຂອງພວກເຮົາຕໍ່ສູ້ການທາງການເມືອງ ໃຫ້ມີການປ່ຽນແປງຢູ່ໃນ ສປປ ລາວ ເພື່ອປະຊາຊົນລາວຈະໄດ້ຢູ່ດີກິນດີ, ປະຕິບັດກົດບັດສະຫະປະຊາຊາດ, ກົດສິດທິມະນຸດ. ອັນນີ້ກໍເປັນເລື່ອງທີ່ສຳຄັນ, ພວກເຮົາຈຶ່ງວົນວຽນຢູ່ກັບສິ່ງດັ່ງກ່າວນີ້ແຫຼະຢູ່ມາຕະຫຼອດ. ບໍ່ແມ່ນພວກເຮົາເປັນຊິວ່າສັດຕູຂອງພີ່ນ້ອງປະຊາຊົນລາວ, ບໍ່ແມ່ນ. ພວກເຮົາແມ່ນຢາກໃຫ້ປະຊາຊົນລາວ, ບ້ານລາວຫັ້ນ, ເມືອງລາວຫັ້ນ, ຄະນະການນຳພາຂອງລາວຫັ້ນ ໃຫ້ປ່ຽນແປງ ປະຕິບັດຕາມກົດບັດສະຫະປະຊາຊາດ. ຂ່າວຄາວຕ່າງໆທີ່ເກີດຂຶ້ນຢູ່ໃນໂລກ 24 ຊົ່ວໂມງ ແປວ່າມີການປ່ຽນແປງກັນຫຼາຍໄວທີ່ສຸດ, ໂດຍສະເພາະໄລຍະມໍ່ໆມານີ້ ແມ່ນກ່ຽວກັບການພົວພັນຂອງລາວຕໍ່ຣັດເຊຍ ຫຼືວ່າອະດີດສະຫະພາບໂຊວຽດທີ່ຜ່ານມາ. ພວກເຮົາ ຫຼື ຂ້າພະເຈົ້າເອງແຫຼະ ໂດຍສະເພາະໄດ້ໄປພໍ້ກັບຂ່າວຕ່າງໆ ຫຼືແມ່ນຂ່າວຢູທູບ ທີ່ລູກຫຼານລາວທະຫານ ທີ່ວ່າໄປວ່າອ້າງວ່າໄປທຳການຮຽນຊ້ອມລົບຢູ່ປະເທດຣັດເຊຍ. ແຕ່ພວກເຮົາກໍມີຄວາມຄິດຄວາມເຫັນ, ມີຄວາມເປັນຫ່ວງເປັນໃຍ ເພາະວ່າດຽວນີ້ ປັດຈຸບັນນີ້ ຣັດເຊຍຫັ້ນນະ ກັບການເປີດສົງຄາມກັບປະເທດເພື່ອນບ້ານ ປະເທດຢູເຄຣນ ມີການລົ້ມຕາຍ ເສຍຫາຍຊັບສິນເປັນຈຳນວນລ້ານ. ຂອງດັ່ງກ່າວນີ້ ພວກເຮົາກໍຄິດວ່າການພົວພັນຂອງລາວກັບຣັດເຊຍນີ້ນະ ທີ່ມີມາເວລາແຕ່ກີ້ຫັ້ນ ກໍຄືບໍ່ຄືອຶກຄະລຶກປານໃດ. ແຕ່ໄລຍະຫຼັງໆມານີ້ ຕາມທີ່ຂ່າວໃນຢູທູບ ແລະ ຂ່າວຢູ່ໃນ ອອກມາຢູ່ໃນໂຊຊຽວມີເດຍນີ້ ເປັນຂ່າວແຜ່ອອກມາ ມັນມີຫຼາຍແງ່ ມັນມີເປັນມີດສອງຄົມກໍວ່າໄດ້ ທີ່ເຮົາເຫັນມານີ້ ແລະ ພວກເຮົາເອງ ໂດຍສະເພາະຂ້າພະເຈົ້າເອງ ກໍມີຄວາມຄິດຄວາມເຫັນ ແລະ ກໍມີຄວາມເປັນຫ່ວງ ຂໍໂທດໜ້ອຍເດີ ເປັນຫວັດມື້ນີ້ ເປັນຫ່ວງນຳລູກລາວຫຼານລາວ. ຂ້າພະເຈົ້າຈຶ່ງໄດ້ມີຄຳຄິດຄຳເຫັນ ຂ້າພະເຈົ້າກໍຈຶ່ງໄດ້ຂຽນບົດຄວາມນີ້ຂຶ້ນມາ. ຂ້າພະເຈົ້າຫັ້ນບໍ່ມີຄວາມອິດສາລິດສະຫຍາຫຍັງດອກ ແຕ່ພວກເຮົາສາມຄົນກໍຊິໄດ້ປ່ຽນອອກຄວາມຄິດຄວາມເຫັນ ແຕ່ວ່າຂ້າພະເຈົ້າຈະຂໍອ່ານຄວາມຄິດຄວາມເຫັນຂອງຂ້າພະເຈົ້ານີ້ ທີ່ມີຕໍ່ສາຍສຳພັນລາວຣັດເຊຍນີ້ນະ ວ່າລາວນີ້ເປັນຈັ່ງໃດ ຖືກເຂົາຍົວະບໍ ຫຼືວ່າຢູ່ໃນລັກສະນະໃດຫັ້ນກໍ ອັນນີ້ຂ້າພະເຈົ້າຢາກໃຫ້ທ່ານຜູ້ຕິດຕາມລາຍການພວກເຮົາ ໂດຍສະເພາະແມ່ນພີ່ນ້ອງລາວໃນ ລູກຫຼານລາວຂອງພວກເຮົາໃຫ້ຟັງ ແລະກໍໃຫ້ຄິດເລິກໆວ່າ ຄວາມເວົ້າ ຫຼື ຄວາມຄິດເຫັນຂອງພວກເຮົາຕໍ່ໄປນີ້ ຂອງຂ້າພະເຈົ້າຕໍ່ໄປນີ້ ມັນຊິມີຄວາມໝາຍຫຍັງບໍ່? ອັນນີ້ສຳຄັນ. ໃນໄລຍະມໍ່ໆທີ່ຜ່ານມານີ້ ມີຂ່າວປະກາດເພີ່ມການຮ່ວມມືທາງທະຫານລະຫວ່າງຣັດເຊຍ ແລະ ສປປ ລາວ ຂຶ້ນຢ່າງຜິດປົກກະຕິ, ໂດຍສະເພາະມັນກ່ຽວກັບການພົວພັນທາງທະຫານ ວ່າມີການສົ່ງອາວຸດຍຸດໂທປະກອນມາໃຫ້ ສປປ ລາວ, ວ່າມີການພົວພັນການຊ້ອມລົບກັນຢູ່ຊາຍແດນລາວ ແລະ ຂະເໝນ ເພິ່ນເວົ້າກັນ. ພ້ອມດຽວກັນນີ້ ກໍໃນໄລຍະມໍ່ໆນີ້ ກາງເດືອນທັນວານີ້ເອງ ມີຂ່າວວ່າທ່ານເຊີກີ ຊອຍກູ ນຳເບີ 2 ແລະ ຜູ້ນຳຂອງຣັດເຊຍ ໄດ້ບິນຕົງມາຈາກກຸງມົສກູ ມາຕິດຫຼຽນສູງສຸດຂອງຣັດເຊຍຫັ້ນ. ຫຼຽນດັ່ງກ່າວນີ້ ທຳມະດາລະມີໄວ້ມອບໃຫ້ແກ່ຜູ້ນຳຂອງຣັດເຊຍ ທີ່ມີຄຸນງາມຄວາມດີຕໍ່ຜືນແຜ່ນດິນຣັດເຊຍ. ແຕ່ວ່າຫຼຽນດັ່ງກ່າວນີ້ໄດ້ຖືກນຳມາມອບໃຫ້ແກ່ຜູ້ນຳປະເທດລາວ ແລະ ຜູ້ນຳລາວ ທ່ານ ທອງລຸນ ສີສຸລິດ ເປັນຜູ້ໄດ້ຕິດຫຼຽນດັ່ງກ່າວ. ເມື່ອສະພາບອັນເຫດການດັ່ງກ່າວນີ້ອອກມາເປັນຂ່າວ ຂ້າພະເຈົ້າໄດ້ເບິ່ງແລ້ວ ຂ້າພະເຈົ້າກໍມາຄິດຫຼາຍອັນຫຼາຍແນວ ຫຼາຍແງ່ວ່າ ຊະຕາກຳບ້ານເມືອງຂອງລາວ ການເມືອງນີ້ລະ ການພົວພັນລາວກັບຣັດເຊຍນີ້ ລາວຊິໄດ້ປຽບເສຍປຽບແນວໃດກໍ ຂ້າພະເຈົ້າຄິດຈັ່ງຊີ້. ເຮົາມາຂໍຕີລາຄານຳກັນເບິ່ງດູ ເບິ່ງເບື້ອງຫຼັງຂອງການມອບລາງວັນອັນນີ້ ຢູ່ໃນລະຫວ່າງນີ້ທີ່ເກີດຂຶ້ນນີ້. ຂໍຍ້ອນປະຫວັດຄືນໜ້ອຍໜຶ່ງວ່າ 4 ປີຫຼັງທີ່ຜ່ານມາ ຄືໃນວັນທີ 24 ເດືອນກຸມພາ ປີ 2022 ປູຕິນ ແລະກໍເຊີກີ ຊອຍກູນີ້ເດ້ ພ້ອມດ້ວຍຜູ້ນຳຂອງປະເທດຣັດເຊຍ ໄດ້ຕັດສິນສົ່ງກຳລັງຈຳນວນທະຫານຣັດເຊຍເປັນຈຳນວນແສນໆ ເຂົ້າຍຶດທຳລາຍປະເທດຢູເຄຣນ. ເພິ່ນປະກາດວ່າເປັນການປະຕິບັດພິເສດທາງທະຫານ. ກຳນົດເວລາປະຕິບັດງານຂອງເພິ່ນນັ້ນ ເພິ່ນວ່າບໍ່ເກີນ 3 ວັນ 3 ຫາ 4 ວັນ. ເພາະວ່າເພິ່ນຕີລາຄາວ່າ ກຳລັງຣັດເຊຍນີ້ເປັນກຳລັງທີ່ແຂງແກ່ງທີ່ສຸດຢູ່ໃນໂລກນີ້. ກຳລັງຂອງຢູເຄຣນຫັ້ນນະ ບໍ່ມີພິດສົງອັນໃດທີ່ຈະຕ້ານທານໄດ້. ຣັດເຊຍຕ້ອງຍຶດເອົາດິນຂອງປະເທດຢູເຄຣນນັ້ນເຄິ່ງໜຶ່ງຄືນມາ ກັບຄືນໃຫ້ມາເປັນດິນແດນຣັດເຊຍຄືນ. ແຕ່ໂຊກບໍ່ເຂົ້າຂ້າງ 4 ປີແລ້ວ ທີ່ຈະເຂົ້າຍຶດເອົາຢູເຄຣນ ພາຍໃນ 2-3 ວັນ ຄວາມຝັນນັ້ນກໍກາຍເປັນຝັນຮ້າຍຂອງຣັດເຊຍໃນປັດຈຸບັນນີ້. ແນ່ນອນຢູ່ໃນສະໜາມລົບ ຕ້ອງມີການຕາຍເສຍຊີວິດທັງສອງກ້ຳສອງຝ່າຍ. ທ່ານຜູ້ຕິດຕາມໃນລາຍການຂອງພວກເຮົາ, ເຮົາຂໍແຈ້ງໃຫ້ທ່ານຊາບວ່າ ຄວາມຈິງເດ້ອັນນີ້ກໍ ຢູ່ໃນສະໜາມລົບຢູເຄຣນ-ຣັດເຊຍນີ້ ປັດຈຸບັນນີ້ ທະຫານຣັດເຊຍໄດ້ເສຍຊີວິດໃນສະໜາມລົບຢູ່ປະເທດຢູເຄຣນນີ້ ເກີນກວ່າ 1,200,000 ຄົນເດ້. ອັນນີ້ແມ່ນຕາມການຢັ້ງຢືນຂອງລາຊະການລັບຂອງກຸ່ມປະເທດຕາເວັນຕົກ. ຮອດເດືອນທັນວານີ້ 2025 ນີ້ນະ ຕາຍແລ້ວເດ້ 1,200,000 ຄົນ. ເຈັບຕ່າງຫາກຍັງບໍ່ເວົ້າ. ອັນນີ້ສຳຄັນ. ເມື່ອເປັນຈັ່ງຊັ້ນ ຣັດເຊຍບໍ່ມີທາງເລືອກແລ້ວ ໃນການຊົດໃຊ້ກຳລັງທາງທະຫານ. ຣັດເຊຍໄດ້ເປີດຄຸກ ນຳເອົາຄົນທີ່ຮັບໃຊ້ໂທດມາເປັນທະຫານ ຈົນຄຸກຈົນກ້ຽງແປນໝົດລະ. ນອກນັ້ນຫັ້ນ ຣັດເຊຍຍັງຂໍຄວາມຊ່ວຍເຫຼືອນຳປະເທດເກົາຫຼີເໜືອ ສົ່ງທະຫານຈຳນວນ 15,000 ຄົນ ໄປຊ່ອຍລົບ ຂໍຄວາມຊ່ວຍເຫຼືອນຳອີຣານ ສົ່ງຈະຫຼວດໂດຣນໃຫ້ຄົນຂັບຫັ້ນໄປຊ່ອຍອີກ. ແຕ່ປານນັ້ນ ທະຫານເກົາຫຼີເໜືອເດ້ ລົ້ມຕາຍ ເສຍຫາຍ ເປັນຈຳນວນພັນໆຄົນເຊັ່ນດຽວກັນ. ບໍ່ຍົກເວັ້ນອີກ ອີກຈຳນວນໜຶ່ງກາຍເປັນສະເລີຍເສິກ ກາຍເປັນສະເລີຍເສິກເດ້ ຂອງທະຫານຢູເຄຣນ. ບາງຄົນຫັ້ນຂໍລີ້ໄພຕໍ່ໜີໄປຍັງປະເທດເກົາຫຼີໃຕ້. ອັນນີ້ປະເທດທາງການລັບຂອງເກົາຫຼີໃຕ້ໄດ້ແຈ້ງບອກໃຫ້ໂລກໄດ້ຮູ້ຈັກ ຢູ່ໃນສະພາບປານນັ້ນເດ້. ນອກນັ້ນ ກຳລັງພົນຂອງຣັດເຊຍບໍ່ໄດ້ພຽງພໍ. ຣັດເຊຍໄດ້ຕັ້ງງົບປະມານສູງແພງເປັນຈຳນວນພັນໆລ້ານ ແຈ້ງຮັບຈ້າງທະຫານຈາກປະເທດເຄືອຂ່າຍຂອງຣັດເຊຍນັ້ນເອງ, ຈາກອາຟຣິກາ, ຈາກຕາເວັນອອກກາງ Middle East ແລະ ຈາກກຸ່ມປະເທດອາເຊຍ. ຣັດເຊຍເສຍຫາຍໜັກທີ່ສຸດໃນປັດຈຸບັນນີ້. ຄວາມຈິງເດີ ຜູ້ຕິດຕາມລາຍການພວກເຮົາ ລູກລາວຫຼານລາວ ພໍ່ແມ່ຂອງລູກລາວຫຼານລາວໃນປະເທດ ໃຫ້ຮູ້ຈັກ ແລ້ວກໍເຂົ້າໃຈ ຮັບຮູ້ນຳກັນ. ບໍ່ແມ່ນການໂຄສະນາຊວນເຊື່ອ ເອົານີ້ແມ່ນຄວາມເປັນຈິງ. ມາຮອດທຸກມື້ນີ້ ຂ້າພະເຈົ້າຢາກຂໍເຕືອນມາຍັງລູກຫຼານລາວໃຫ້ຮູ້ວ່າ ຂ່າວການກະເກນກຳລັງ ກໍໄປຣັດເຊຍຫັ້ນນະ ໄປຮອດເຖິງດິນແດນລາວແລ້ວ. ຕົວຢ່າງຫຼັກຖານກໍແມ່ນຢູທູບ ທີ່ລູກຫຼານລາວທະຫານນັ້ນລະ ໄປຮອດຣັດເຊຍແລ້ວ ໄດ້ສົ່ງຂ່າວຢູທູບຫັ້ນຈາກຣັດເຊຍອອກແຜ່ຜາຕົວເອງ ວ່າໄປຮ່ວມຊ້ອມລົບຍຸດທະວິທີທາງທະຫານທີ່ຣັດເຊຍ. ມາເບິ່ງແລ້ວ ມັນບໍ່ແມ່ນເຫດຜົນຕົວຈິງໄປຊ້ອມລົບດອກ ລູກຫຼານເອີຍ. ຫຼຽນສູງສຸດທີ່ຣັດເຊຍເອົາມາມອບໃຫ້ທອງລຸນນັ້ນນະ ກໍໃຫ້ແຕ່ທອງລຸນນັ້ນແຫຼະຮັບສາ. ລູກຫຼານບໍ່ຕ້ອງຫວັງດອກ ບໍ່ໄດ້ນຳເຂົາດອກ. ຂ້າພະເຈົ້າເອງນີ້ນະ ບໍ່ມີຄວາມອິດສາລິດສະຫຍາລູກຫຼານຫຍັງດອກ. ຖ້າຈະໄປຮ່ຳຮຽນເພີ່ມເອົາຄວາມຮູ້ ດັ່ງທີ່ວ່າພວກທ່ານເວົ້າຫັ້ນກໍ ພວກທ່ານນັ້ນຖືກພັກລັດຫັ້ນອົບຮົມບົ່ມນິໄສ ລ້າງສະໝອງແລ້ວໃຫ້ເວົ້າ. ອັນນີ້ນີ້ສຳຄັນທີ່ສຸດ. ຂໍບອກມາຢ່າງກົງໄປກົງມາ ໃນນາມເຊື້ອສາຍລາວ ຄົນລາວດ້ວຍກັນ. ປະຊາຊົນລາວນະແຮງນ້ອຍນະ ໂອເຄ. ສົງຄາມຢູເຄຣນກັບສົງຄາມຣັດເຊຍນີ້ ແຕກຕ່າງກັນຫຼາຍເດີ ລູກຫຼານເອີຍ. ແຕກຕ່າງກັບສົງຄາມຫວຽດນາມ ສົງຄາມລາວເດ້ ຫວຽດມິນ ທະຫານຫວຽດນາມເຂົ້າມາຍຶດເອົາດິນແດນລາວ ແຕກຕ່າງກັນຫຼາຍທີ່ສຸດ. ແຕກຕ່າງຫຍັງ? ທັງຍຸດທະວິທີ ທັງອາວຸດທີ່ເຂົາເຈົ້ານຳມາໃຊ້ໃນສະໜາມ. ທະຫານຢູເຄຣນຫັ້ນນະ ເອົາຄວາມໂຫດຫ້ຽມທີ່ອາວຸດເຂົ້າມາໃຊ້. ທະຫານຣັດເຊຍສົ່ງກຳລັງເຂົ້າໄປແນວໜ້າ ເຂົາຮ້ອງວ່າ meat grinding meat grinding ພາສາລາວແປວ່າ ປົ່ນຊີ້ນນັ້ນເດ້ ປົ່ນຊີ້ນຄົນໃຫ້ມຸ່ນທະລາຍເດ້ grinding ນະ ປົ່ນໃຫ້ເປັນສົ້ມນະ. ຊີວິດຂອງຄົນບໍ່ມີຄວາມໝາຍ. ທະຫານຣັດເຊຍມັນສັ່ງກັນເຂົ້າໄປຕໍ່ສູ້ກັບອາວຸດທີ່ຮ້າຍແຮງທີ່ຢູເຄຣນ. ຢູເຄຣນນີ້ ກຳລັງຢູເຄຣນມີປະເທດນາໂຕ ປະເທດຢູໂຣປຽນເດີ ຢືນຢູ່ເບື້ອງຫຼັງ. ຢາກໃຫ້ເຂົ້າໃຈ ອາວຸດຍຸດໂທປະກອນຫຍັງຕ່າງໆ ທັນສະໄໝກວ່າຂອງຣັດເຊຍຫຼາຍພັນເທົ່າ ຫຼາຍຮ້ອຍເທົ່າເດີ. ດຽວນີ້ປະຊາຊົນຣັດເຊຍຫັ້ນນະ ຈະລຸກຂຶ້ນຕໍ່ຕ້ານກັບລັດຖະບານປູຕິນນີ້ມື້ໃດຍັງບໍ່ຮູ້ຈັກ. ເຂົາເຈົ້າຖາມຫາລູກຫາຫຼານ ຫາລູກຫາຜົວເຂົາເຈົ້າ ທີ່ປູຕິນຫັ້ນນະ ສົ່ງໄປທາງແນວໜ້າ ບໍ່ຮູ້ຈັກວັນກັບຄືນບ້ານ. ຖາມຫາບໍ່ຮູ້ຂ່າວ ຊີວິດການເປັນຢູ່ຂອງປະຊາຊົນຣັດເຊຍປັດຈຸບັນນີ້ ຝືດເຄືອງເຕັມທີ, ຄ່າຄອງຊີບສູງຂຶ້ນທຸກມື້. ດິນແດນຂອງຣັດເຊຍຫັ້ນກໍບໍ່ປອດໄພ, ກໍຖືກກຳລັງຂອງຢູເຄຣນເອົາຄືນເຊັ່ນດຽວກັນທັງເວັນທັງຄືນ. ນີ້ແຫຼະສະພາບຕົວຈິງ. ຂ້າພະເຈົ້າຈະຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດ ໃຫ້ຄິດດີໆເດີ ກ່ຽວກັບເລື່ອງນີ້ນະ, ໃຫ້ເບິ່ງບົດຮຽນນຳເກົາຫຼີເໜືອຫັ້ນ ຕາຍໜ້ອຍຕາຍຫຼາຍສ່ຳໃດ. ຈະຂໍຝາກຄວາມຫວັງນີ້ໄວ້ ເຕືອນນີ້ໄວ້ ເປັນຂອງຂວັນປີໃໝ່ກໍວ່າໄດ້ ໃຫ້ພີ່ນ້ອງລາວເຂົ້າໃຈ ແລະກໍຮູ້ສຶກມີສະຕິ. ຂໍຂອບໃຈ. ໄມໂກ ທ່ານຈະຊິມີຫຍັງບໍ່ເພີ່ມເຕີມ? ຂໍເຊີນເດີ. ຢາກຂໍເພີ່ມເຕີມເນາະ ກ່ຽວກັບເລື່ອງອັນທີ່ທ່ານບັນລັງເວົ້າມານີ້ເນາະ. ຕາມອັນນີ້ຄວາມເຂົ້າໃຈຂອງເຈົ້າຂອງເນາະ, ເຈົ້າຂອງກະຕິດຕາມຂ່າວຢູ່. ຄັນຈະເວົ້າແລ້ວກະ ດຽວນີ້ຫັ້ນ ຣັດເຊຍກະແປວ່າ ກະມີການເຄື່ອນໄຫວ ເວົ້າງ່າຍໆ ດ້ານການເມືອງຊະ. ແຕ່ກີ້ແຕ່ກ່ອນ ແຕ່ຄາວບໍ່ທັນມີເສິກລະຫວ່າງຣັດເຊຍກັບຢູເຄຣນນີ້ ກະບໍ່ມີການເຄື່ອນໄຫວຫຼາຍປານໃດດອກ ລະຫວ່າງຣັດເຊຍກັບ ສປປ ລາວ. ແຕ່ມາໄລຍະນີ້ 4-5 ປີຫຼັງຂຶ້ນມານີ້ ເຮົາເບິ່ງແມ່ນວ່າຣັດເຊຍນີ້ມີການພົວພັນກັບ ສປປ ລາວ ຫຼາຍ ແລ້ວກະແມ່ນລັກສະນະທີ່ວ່າ ອັນນີ້ນີ້ແມ່ນຮູບການເຮັດເອົາການເມືອງ ພໍ່ແມ່ພີ່ນ້ອງ, ຕາມຂ້າພະເຈົ້າເບິ່ງນີ້ ເຮັດເອົາຄວາມເຊື່ອຖືໃນດ້ານການເມືອງ ຊື່ໆນີ້ດອກ. ອັນນ່າ ຄັນຊິເວົ້າແລ້ວ ຊິມາເອົາທະຫານລາວນີ້ໄປລົບຄືແບບເກົາຫຼີນີ້ ເຮົາເຮັດບໍ່ໄດ້ ເພາະວ່າຄົນລາວເຮົາກໍໜ້ອຍ 7 ລ້ານ 7 ລ້ານປາຍ ເວົ້າຊະ ແມ່ນວ່າເອົາ ຕາມເບິ່ງເອົາໄປກໍບໍ່ເອົາໄປຫຼາຍເດ້ 100 ໜຶ່ງ 200 ບໍ່ ຕາມຂ່າວເບິ່ງກໍໄດ້ເດ້ ວ່າເອົາໄປອັນນັ້ນຊື່ໆ ໄປເກັບກູ້ລະເບີດ ບໍ່ ຫຼືເອົາໄປສຶກສາອົບຮົມຊື່ໆ ບໍ່ແມ່ນວ່າເອົາໄປຕໍ່ສູ້ ຕາມອັນຂ່າວເບິ່ງຫັ້ນກໍ ຫຼືວ່າເລື່ອງນີ້ນີ້ ອັນນ່າ ຊິເອົາໄປ ເວລາໄປຮອດພຸ້ນ ຊິເອົາໄປຕໍ່ສູ້ບໍ່ ຫຼືວ່າໃດ ເຮົາກໍບໍ່ຮູ້ເນາະ. ແຕ່ເບິ່ງແລ້ວເຮົາກະຢູ່ໃນວິທີການຕໍ່ສູ້ບໍ່ ເຮົາກະຊິແມ່ນວ່າ ຄັນຊິໄປປຽບທຽບໃສ່ແບບອັນນ່າ ຄືກັນ ການລະດັບທີ່ວ່າການຕໍ່ສູ້ສົງຄາມຢູ່ລະຫວ່າງອັນນ່າ ຢູເຄຣນກັບຣັດເຊຍນີ້ ເຮົາຍັງໄກຂອງເຂົາເຈົ້າຫຼາຍ. ເພາະວ່າເຮົາເບິ່ງຕ່າງໆຫັ້ນລະ ເລື່ອງການຍຸດທະວິທີບໍ່ ການຕໍ່ສູ້ ແລ້ວກະເລື່ອງອັນນ່າ ພູມິສາດມັນກະຕ່າງກັນກັບບ້ານເຮົາ ຢູ່ລະຫວ່າງຣັດເຊຍກັບອັນນ່າ ຢູເຄຣນຄືກັນ. ສອງມາອີກ ອັນນ່າ ເຂົາເຈົ້າການຕໍ່ສູ້ກັນມີແຕ່ວ່າໃຊ້ແບບເຕັກໂນໂລຊີສູງແລ້ວ ການຕໍ່ສູ້ອາວຸດທີ່ທັນສະໄໝແລ້ວ ຄືຕົວຢ່າງໂດຣນໝູ່ນີ້ ຫຼືຍຸດທະວິທີແນວໃດທີ່ໄປໃຊ້ບັງຄັບໃນການອັນນ່າ ເຄື່ອງທີ່ອັນນ່າບັງຄັບ ຫຼືວ່າຍິງໂດຣນຕ່າງໆນີ້ກໍແມ່ນເຂົາເຈົ້າໄປໄກແລ້ວ. ເຮົານີ້ຍັງຊ້າຢູ່. ແມ່ນເຮັດລັກສະນະນີ້ແມ່ນເຮັດເອົາການເມືອງຊື່ໆ. ປູຕິນເອົາການເມືອງຊື່ໆ ແລ້ວກະຜ່ານມາເຮົາກໍເຫັນຄືກັນ ກໍເຊີນທອງລຸນໄປເລື້ອຍ ໄປອັນນ່າ ຢ້ຽມຢາມຢູ່ອັນນ່າ ຣັດເຊຍພຸ້ນລະ ວ່າຊິຊ່ອຍນັ້ນຊ່ອຍນີ້ ຊິເຮັດດ້ານການຄ້າບໍ ເສດຖະກິດບໍ ຊິຊ່ອຍທັງ ສປປ ລາວ ເຫັນບໍ່? ອັນນີ້ແມ່ນຮູບພາບຕ່າງໆນີ້ແມ່ນເຮັດລັກສະນະແບບວ່າເອົາການເມືອງ ຢາກໃຫ້ທົ່ວໂລກເຫັນວ່າ ປູຕິນນີ້ກໍມີອັນນ່າ ເພື່ອນມິດຢູ່ ເຫັນບໍ່ ໃນການຕໍ່ສູ້ລະຫວ່າງ ອັນນີ້ແມ່ນເລື່ອງການເມືອງເດ້ ພໍ່ແມ່ພີ່ນ້ອງ. ມັນເປັນຈັ່ງຊັ້ນ ເຮົາກໍແກ່ແຍກຄືກັນ. ແລ້ວບັດນີ້ເຮົາມາເບິ່ງວ່າ ພໍ່ແມ່ພີ່ນ້ອງລາວນີ້ນະ ຫຼືວ່າລູກຫຼານລາວນີ້ນະ ທີ່ໄປເປັນທະຫານທີ່ເອົາໄປຫັ້ນກໍ ຕາມເບິ່ງແລ້ວນີ້ກະ ເຂົາເຈົ້າກະຊິ ໃຜກໍບໍ່ຢາກໄປດອກ ເວົ້າຊື່ນີ້ລະ ໄປ ຫ້ວຍ ໄປສູ້ລົບ ມັນກໍເວົ້າຊື່ໄປຕາຍແລ້ວ ເອົາຊີວິດໄປສ່ຽງຄືກັນແລ້ວ. ໂຊກບໍ່ດີກໍບໍ່ໄດ້ກັບຄືນມາຫາຄອບຫາຄົວເດ້ ຢາກວ່າແນວນັ້ນ. ບັດນີ້ຫັ້ນ ແຕ່ຈຳເປັນເຮົາຕ້ອງໄດ້ເຮັດ ຕ້ອງໄດ້ໄປແຫຼະ ໃນເມື່ອວ່າຜູ້ນຳເພິ່ນເວົ້າກັນແລ້ວເດ້ ຜູ້ນຳຕົກລົງກັນແລ້ວ ຕ້ອງໄດ້ສົ່ງໄປ ເຫັນບໍ່? ອັນນີ້ແມ່ນລະຫວ່າງຜູ້ນຳລາວກັບຜູ້ນຳອັນຣັດເຊຍລະ ທີ່ເວົ້າກັນຢູ່ຫັ້ນ ແມ່ນເຮັດເອົາການເມືອງ ລັກສະນະເອົາການເມືອງດອກ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນລະ ຕາມເບິ່ງອັນນ່າ ສະພາບການເດ້ ລະຫວ່າງເສິກອັນນ່າ ຊຸມື້ນີ້ລະຫວ່າງຣັດເຊຍກັບຢູເຄຣນກະສູ້ດັນກັນຢູ່ ທີ່ເຂົ້າມາ 4 ປີແລ້ວ ເຮົາກໍເຫັນວ່າສູ້ດັນກັນຢູ່ ແຕ່ວ່າເຮົາໃຜກໍຮູ້ນຳກັນ ຄືວ່າແຫຼະ ອັນນ່າ ຜູ້ໜຶ່ງກຳລັງໜ້ອຍ ກຳລັງຫຼາຍສູ້ກັນ ແຕ່ວ່າຢູເຄຣນເຖິງວ່ານ້ອຍ ກຳລັງນ້ອຍ ແຕ່ວ່າຢູເຄຣນ ກໍມີຍຸດທະວິທີດ້ານເຕັກໂນໂລຊີສູງຄືກັນ ສູ້ດັນກັນ ວ່າຈັ່ງຊັ້ນແຫຼະ. ດຽວນີ້ກໍຢູເຄຣນກໍບໍ່ໄດ້ວ່ານ້ອຍໜ້າ ກໍນຳນັ້ນບຸກໂຈມຕີຄືນ ເຮັດຖືກແລ້ວ. ແຕ່ກີ້ແຕ່ກ່ອນພວກເຮົາກໍເຄີຍເວົ້າເດ້ ແຕ່ເລີ່ມເກີດກັນໃໝ່ໆພຸ້ນ ລະຫວ່າງອັນຢູເຄຣນກັບຣັດເຊຍນີ້ ເຮົາອອກລາຍການ ເຮົາກໍເຄີຍເວົ້າ ມີແຕ່ບອກວ່າ ອັນນີ້ມັນບໍ່ມີການຕໍ່ລອງກັນໄດ້ນີ້ ກໍມີແຕ່ກຳລັງລະສູ້ກັນ ສູ້ກັນນາທີຜູ້ໃດ ວ່າແລ້ວ ຜູ້ໃດແຮງຕົກແຮງໜ້ອຍພຸ້ນແຫຼະ ຄືຕີມວຍນີ້ແຫຼະ ສູ້ກັນນີ້ແຫຼະ. ຜູ້ໃດອັນນ່າ ຍຸດທະວິທີດີ ຫຼືວ່າແຮງດີ ກໍຜູ້ນັ້ນນີ້ຊະນະ. ແຕ່ເຮົາກໍເຫັນວ່າອັນນ່າ ຢູເຄຣນນີ້ກໍແມ່ນວ່າມີຍຸດທະວິທີດີທີ່ສຸດ ເຖິງວ່ານ້ອຍ ກຳລັງໜ້ອຍ ແຕ່ວ່າການເລືອກຍຸດທະວິທີມັນສະໝອງນີ້ເກັ່ງເດ້ ພໍ່ແມ່ພີ່ນ້ອງ. ຄັນເຮົາຊິປຽບທຽບລະ ຄັນຊິເວົ້າແລ້ວ ກະຣັດເຊຍກໍຍາກເດ້ ຊິເອົາ ຊິຜະລິດເອົາຢູເຄຣນລົງ ເຮົາເບິ່ງນີ້ ຄັນເຮັດແກ່ຍາວໄປນີ້ ຫ້ວຍ ຄັນວ່າມັນເຮັດແກ່ຍາວ ເວົ້າບໍ່ໄດ້ເດ້. ປູຕິນກໍ ດຽວນີ້ຣັດເຊຍກໍດ້ານເສດຖະກິດ ທຸກສິ່ງຢ່າງກໍຖອຍຫຼັງເບິດລະ. ປະຊາຊົນເຂົາກໍບໍ່ມັກຫຼາຍລະ ຈະເຮັດມາ 4 ປີແລ້ວ ເຂົາເຂົ້າໃຈເດ້ ອັນນີ້ລະ. ແຕ່ວ່າພວກຜະເດັດການຍາມໃດມັນກໍບໍ່ຮັບຄວາມຈິງ ພໍ່ແມ່ພີ່ນ້ອງ ມັນຄືກັນເບິດ ບໍ່ຍອມຮັບຄວາມຈິງເດ້ນີ້ລະ. ດຽວນີ້ປະຊາຊົນຣັດເຊຍຢູ່ໃນແທ້ ເຂົາເຈົ້າກໍບໍ່ມັກຄືກັນ. ເຮົາເບິ່ງສະພາບການນີ້ ກໍເຖິງວ່າກຳລັງໜ້ອຍ ຄືຢູເຄຣນນີ້ ແບບວ່າກໍໃຊ້ມັນສະໝອງ ສະຕິປັນຍາໄພວິກສູ້ກັນ. ຂ້າພະເຈົ້າເບິ່ງຄັນແກ່ຍາວໄປເລື້ອຍໆນີ້ ຫ້ວຍ ອັນຣັດເຊຍນີ້ອາດຈະເປັນ ອາດຈະອ່ອນ ຫຼືວ່າບາງທີນີ້ຊິມີການຕໍ່ລອງເຈລະຈານີ້ແຫຼະ ມີແຕ່ສູ້ແຫຼະ. ຜູ້ໃດຊິແຮງຫຼາຍກ່ອນກັນແຫຼະ ສູ້ດັນກັນນີ້ແຫຼະ. ຢາກວ່າຈັ່ງຊັ້ນ. ມາຮອດນີ້ກໍ ຂ້າພະເຈົ້າກໍຊິມີຄວາມເຫັນແນວນັ້ນ. ອັນນັ້ນມັນເລື່ອງການເມືອງເດີ ທີ່ວ່າການ ອັນລະຫວ່າງອັນຣັດເຊຍກັບລາວນີ້ ລາວວ່າເອົາໄປຊ່ອຍ ເອົາທະຫານກຳລັງໄປຊ່ອຍ ອັນມັນເຮັດເອົາການເມືອງດອກ. ເອົາ ຂໍຈົບ. ຂໍຂອບໃຈທ່ານໄມໂກ. ທ່ານວັນລັງເວົ້າມາເລື່ອງຣັດເຊຍກັບອັນຢູເຄຣນ ທີ່ວ່າເພິ່ນລົບເລວກັນມານີ້ໄດ້ 4 ປີ ແລ້ວກໍຜູ້ນຳລາວກໍໄດ້ສົ່ງທະຫານລາວໄປເພີ່ມ ແປວ່າໄປເພີ່ມຈຳນວນໃຫ້ເຂົາ ເພາະອັນນີ້ມັນກໍ ພວກເຮົາກໍເຄີຍເວົ້າເຄີຍນັ້ນມາໄວ້ແລ້ວ. ຖ້າສົ່ງໄປ ຄືສະໄໝແຕ່ກ່ອນກໍໄດ້ຍິນສົ່ງໄປເທົ່າໃດ 200-300 ນີ້ບໍ່ ກັບຄືນມາບໍ່ພໍເທົ່າໃດ. ບາດນີ້ເພິ່ນສົ່ງໄປໃໝ່ເປັນຈຳນວນນັ້ນ ແລ້ວກໍຍ້ອນວ່າຜູ້ນຳທອງລຸນນັ້ນຢາກມີຄວາມດີຄວາມຊອບ ເພິ່ນວ່າໄດ້ຫຼຽນຕາຄຳຊອບທີ່ຣັດເຊຍມາວາງໃຫ້ແລ້ວ ກໍໄດ້ເອົາໄປເສີມລັດທະຫານ ເອົາກຳລັງທະຫານໄປເສີມ ແຕ່ວ່າໄປເສີມຫັ້ນມັນກໍບໍ່ທຽບເທົ່າຫຍັງເຂົາດອກ. ທະຫານລາວຫັ້ນໄປ ລູກໆຫຼານໆລາວເຮົາໄປຫັ້ນ ຂ້າພະເຈົ້າຄິດວ່າອາດຈະບໍ່ໄດ້ລົບໄດ້ຫຍັງ ໄປວ່າໄປສະໜາມລົບ ມັນສະໜາມລົບຂອງເຂົາຫັ້ນ ມັນບໍ່ຄືອັນປະເທດລາວເດີ ພໍ່ແມ່ພີ່ນ້ອງ. ຣັດເຊຍມັນຄວາມໜາວຂອງມັນ ລົບສູນໄປຫຼາຍໆພຸ້ນ ບໍ່ແມ່ນນ້ອຍໆ. ແຕ່ວ່າສະພາບການຕ່າງໆຫັ້ນ ແຕ່ຄົນຣັດເຊຍເຂົາກໍຍັງບໍ່ຢາກໄປແລ້ວ ແຕ່ວ່າປູຕິນຕ້ອງບັງຄັບໃຫ້ໄປ ຖ້າໃຜບໍ່ໄປ ໄປກໍຕາຍ ບໍ່ໄປກໍຕາຍ ນີ້ເຈົ້າຊິເອົາອັນໃດ? ນີ້ຄືຄົນພວກຢູ່ຄຸກຢູ່ຫຍັງ ມັນກໍໃຫ້ມາເປັນທະຫານ ກຳນົດເທົ່ານັ້ນ ຖ້າລາວລົບໄດ້ກຳນົດເທົ່ານັ້ນແລ້ວ ຈະໄດ້ອອກຈາກຄຸກ ປ່ອຍເປັນສິດອິດສະຫຼະພາບ. ແຕ່ວ່າໄປແລ້ວບໍ່ມີໃຜໄດ້ຄືນມາຈັກເທື່ອ ພໍ່ແມ່ພີ່ນ້ອງລາວເອີຍ. ໃຫ້ພວກທ່ານບອກລູກບອກຫຼານແດ່ ບໍ່ຊິຊາແຕ່ຜູ້ນຳຍ້ອນ ຖ້າບໍ່ໄດ້ດັ່ງໃຈ ພວກທ່ານກໍອອກຊະຕົວະທະຫານນັ້ນ. ທະຫານໄດ້ເງິນເດືອນເທົ່າໃດ? ທະຫານລາວໄດ້ເງິນເດືອນເທົ່າໃດ? ພວກທ່ານຈະພໍຢູ່ພໍກິນບໍ່? ຖ້າລູກໆຫຼານໆພວກທ່ານໄປແລ້ວ ອາດຈະບໍ່ໄດ້ກັບຄືນມາ ເພາະວ່າສະພາບການຂອງໂລກປັດຈຸບັນນີ້ ເຄື່ອງອາວຸດ ທຸກສິ່ງທຸກຢ່າງມັນທັນສະໄໝ ບໍ່ຄືແຕ່ຄາວອັນນັ້ນ ພວກຜີປ່າຜີນັ້ນຢູ່ໃນຖ້ຳໃນຮູ ອັນທີ່ວ່າເຫັນວ່າເຂົາຍິງບໍ່ຖືກບໍ່ຫຍັງ ອັນນັ້ນເຂົາຕັ້ງບໍ່ຢາກຍິງໃສ່ຫົວເພິ່ນຊື່ໆເດີ. ອັນພວກແນວລາວທີ່ວ່າຢູ່ໃນຖ້ຳໃນເຫວນັ້ນນະ ເພາະວ່າມີຜູ້ບັນຊາການວ່ານັ້ນ ມີອັນລັດຖະມົນຕີ ມີນັ້ນ ບໍ່ຢາກໃຫ້ຍິງໃສ່ຫົວພວກທ່ານຊື່ໆດອກ. ຕອນນັ້ນພວກທ່ານ ຄືວ່າພວກທ່ານເລ່ເກັ່ງ ແຕ່ວ່າມັນກໍເປັນນຳນາຍົກລັດຖະມົນຕີລາວຫັ້ນແຫຼະ ວ່າບໍ່ໃຫ້ອາເມລິກາໄປຖິ້ມໃສ່ ຖ້າອາເມລິກາໄປຖິ້ມໃສ່ ພວກຄົນລາວຫັ້ນຕາຍໝົດແລ້ວ ຄົນລາວຊິມີພຽງພໍເທົ່າໃດ? ອັນນີ້ພວກທ່ານສົ່ງລູກສົ່ງຫຼານໄປລົບນຳຣັດເຊຍ ສູ້ຢູເຄຣນ. ຢູເຄຣນເຂົາມີກຳລັງໜ້ອຍ ແຕ່ວ່າຈິດໃຈເຂົາເຈົ້າເອົາ ແລ້ວກໍມີຊາວປະເທດບ້ານໃກ້ຄຽງ ເພື່ອນບ້ານໃກ້ຄຽງ ເຂົາເຈົ້າກໍຕໍ່ສູ້ດ້ວຍກັນ. ຖ້າວ່າຢູເຄຣນເສຍ ທັງຢູໂຣບ ທັງນັ້ນ ເຂົາກໍເດືອດຮ້ອນຄືກັນ ແຕ່ວ່າເຂົາກໍບໍ່ຖິ້ມຢູເຄຣນຄືກັນ. ແຕ່ວ່າການລົບລາຂ້າຟັນກັນນີ້ ມັນກໍໄດ້ມາ 4 ປີແລ້ວ. ແຕ່ວ່າຖ້າຢູເຄຣນກັບຣັດເຊຍ ເພິ່ນກໍສະເໜີໃຫ້ ຢາກເຈລະຈາ ສະເໜີເອົາທີ່ດິນຈຳນວນສອງສາມເຂດໃຫ້ຣັດເຊຍ ຣັດເຊຍຈຶ່ງຊິຍອມສົ່ງ. ແຕ່ວ່າຜູ້ນຳຢູເຄຣນເສຍດິນແດນຂອງເຂົາເຈົ້າຫັ້ນ ຕາລາງນິ້ວດຽວ ເຂົາເຈົ້າກໍບໍ່ເສຍຄືກັນ. ບໍ່ວ່າປະເທດໃດຄືກັນ ຜູ້ນຳປະເທດໃດກໍບໍ່ຍອມເສຍດິນແດນຂອງປະເທດນັ້ນ. ຖ້າວ່າຜູ້ຢາກໄດ້ຂອງປະເທດອື່ນມາເປັນ ແຕ່ວ່າມັນເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງ. ເຖິງວ່າໃຜຈະເວົ້າຫຍັງ ກໍໃຫ້ຄິດເບິ່ງວ່າ ຖ້າສົມມຸດພວກທ່ານມີດິນດອນຕອນຫຍ້າ ວ່າເຂົາຢາກມາແບ່ງມາປັນຂອງເຈົ້າ ແລ້ວໂດຍເອົາໄປລ້າໆນີ້ ພວກທ່ານຈະຍອມໃຫ້ຫຼືບໍ່ ຫຼືແນວໃດ? ພວກທ່ານກໍຄິດພິຈາລະນາເບິ່ງອັນນີ້. ແຕ່ວ່າການເປັນເສິກນີ້ ມັນບໍ່ແມ່ນຂອງງ່ອຍ ແຕ່ວ່າວັນໃດຈະສິ້ນສຸດຫັ້ນ ຍັງມີບັນຫາຫຼາຍຢູ່ ຢູເຄຣນກັບຣັດເຊຍນີ້. ບໍ່ແມ່ນວ່າພວກຜູ້ນຳລາວໂງ່ໆຫັ້ນ ຊິສົ່ງລູກສົ່ງຫຼານໄປຕາຍ ແລ້ວເອົາຄວາມດັບຄວາມດີມາໃສ່ຕົວເອງ. ອັນຂ້າພະເຈົ້າຂໍປ່າວເຕືອນ ແລະ ຂໍໃຫ້ຂ່າວນຳພໍ່ແມ່ພີ່ນ້ອງທີ່ສົ່ງລູກຫຼານໄປລົບຢູ່ໃນຣັດເຊຍຫັ້ນ ຂໍ ບໍ່ຢາກເວົ້າເນາະ. ເອົາ ຂໍຂອບໃຈເນາະ. ເອົາ ຂໍຂອບໃຈ. ຂອບໃຈນຳທ່ານຄູແພງດີ ແລະ ທ່ານຈັນສີເນາະ. ຢາກນຳຄວາມຮູ້ມາແຊ ຫຼືມາແບ່ງປັນກັບລູກລາວຫຼານລາວໃນປະເທດ ໃຫ້ຮູ້ຈັກວ່າໃນປະຫວັດສາດຫັ້ນນະ ອະດີດສະຫະພາບໂຊວຽດ ກ່ອນ 1991 ຈະແຕກພັງລົງຫັ້ນ ຢູເຄຣນເປັນເຂດໜຶ່ງເນາະ ຂອງລັດສະຫະພາບໂຊວຽດເດ້ ຢູເຄຣນນະ ທີ່ປະເທດຢູເຄຣນຊຸມື້ນີ້. ໃນສະໄໝນັ້ນ ອາວຸດຍຸດໂທປະກອນຕ່າງໆ ເຄື່ອງບິນຂົນສົ່ງ ເຄື່ອງບິນລົບທາງທະຫານນີ້ ທີ່ຜະລິດຂຶ້ນໃຊ້ຢູ່ໃນກອງທັບສະຫະພາບໂຊວຽດຫັ້ນ ແມ່ນຢູເຄຣນນີ້ເດ້ເປັນຜູ້ເຮັດເດ້. ແມ່ນຕົວະທ່ານໄມໂກແພງດີ? ແມ່ນແລ້ວ ຮອດນິວເຄລຍຄືກັນ ນິວເຄລຍ. ແມ່ນຢູເຄຣນເດ້. ຢູເຄຣນເລີຍ. ແຕ່ຫຼັງຈາກມີການເພພັງຂອງສັງຄົມນິຍົມມາກຊິດເລນິນິດແລ້ວ ຢູເຄຣນນີ້ຈຶ່ງໄດ້ແຕກອອກເປັນປະເທດເອກະລາດຕ່າງຫາກ ຮ້ອງວ່າຢູເຄຣນ. ໃນຂໍ້ຕົກລົງຫຼັງຈາກການແຕກພັງທະລາຍຂອງອະດີດສະຫະພາບໂຊວຽດແລ້ວ ຢູເຄຣນນີ້ມີຈະຫຼວດນິວເຄລຍຢູ່ເກືອບ 100 ລູກເດ້. ຈະຫຼວດຍິງຂ້າມຍຸດທະວິທີເນຍ ຂ້າມທະວີບເນຍ ມີກວ່າ 100 ລູກ ເພື່ອແລກປ່ຽນປະກັນນະ ຄວາມປອດໄພຂອງຢູເຄຣນນັ້ນ ກັບສະຫະລັດອາເມລິກາ, ຝຣັ່ງເສດ ແລະ ອັງກິດ ແລະ ຣັດເຊຍ ໄດ້ທຳການຕົກລົງເຈລະຈາໃຫ້ຢູເຄຣນນັ້ນສົ່ງຈະຫຼວດນິວເຄລຍນະ ຄືນໃຫ້ຣັດເຊຍເດ້ ເອົາໃຫ້ຣັດເຊຍເດ້. ຄວາມມັກສັນຕິພາບນາ ສະແຫວງຫາສັນຕິພາບຂອງປະເທດຢູເຄຣນ ໃຫ້ເຂົ້າໃຈເດີລູກຫຼານ ອັນນີ້ເປັນຄວາມຈິງ. ຄັນລູກຫຼານບໍ່ເຊື່ອ ກໍໄປເປີດຮຽນຮູ້ເອົາຢູ່ໃນອິນເຕີເນັດ ຢູ່ໃນຢູທູບ ລູກຫຼານຮູ້ຈັກດີ ເຂົ້າໄດ້ສະບາຍຂ່າວ ມັນເປັນຈັ່ງຊັ້ນ. ຣັດເຊຍເປັນປະເທດທີ່ມີຄວາມໂອຫັງ ຫຼັງຈາກເພິ່ນເພພັງລົງແລ້ວ ເພິ່ນຢາກຂະຫຍາຍດິນແດນຂອງເພິ່ນນັ້ນຄືນ. ເພິ່ນວ່າຢາກຈະສະຖາບັນອານາຈັກຣັດເຊຍຫັ້ນຄືນ ໃຫ້ໃຫຍ່ຄືເກົ່າ ຫຼື ກວ້າງກວ່າເກົ່າ. ນີ້ລະ ມັນຈະເປັນບັນຫາເສິກຢູເຄຣນກັບຣັດເຊຍ 4 ປີຜ່ານມາແລ້ວ. ເພິ່ນວ່າເສິກເຂົ້າຢູເຄຣນນີ້ 3 ຫາ 4 ວັນລຽບຮ້ອຍ. ເວລາກຳລັງຣັດເຊຍເຂົ້າຢູເຄຣນຫັ້ນນະ ປະຊາຊົນຢູເຄຣນຫັ້ນ ເພິ່ນບອກວ່ານິຍົມຣັດເຊຍຫຼາຍທີ່ສຸດ 80% ຈະມາລຽນແຖວຢູ່ຂ້າງຖະໜົນ ຕົບມືຮັບຕ້ອນຮັບທະຫານຣັດເຊຍ. ແຕ່ກົງກັນຂ້າມ, ກຳລັງຣັດເຊຍເຂົ້າໄປໃກ້ຊິຮອດກຸງຄີບ, ແທນທີ່ຊິໄດ້ຮັບສຽງຕົບມື ແມ່ນໄດ້ຮັບກະສຸນ B40 ຕ້ອນຮັບລົດຖັງຂອງເພິ່ນນັ້ນ ພັງກະຈາຍ, ຖືກທຳລາຍລົງເປັນຮ້ອຍໆຄັນ. ນີ້ລະຄວາມຈິງທີ່ເກີດຂຶ້ນ. ພໍ່ແມ່ພີ່ນ້ອງ ໃຫ້ຟັງລາຍການຂອງພວກເຮົາ ເຈາະບັນຫາຊອກຫາທາງອອກ. ເຮົາເອົາຄວາມຈິງມາເວົ້າ, ພວກເຮົາບໍ່ໂຄສະນາຊວນເຊື່ອ. ພວກເຮົາເວົ້ານີ້ ອາດຈະຟັງຍາກສຳລັບປະຊາຊົນທີ່ບໍ່ເຂົ້າໃຈເຖິງເລິກຂອງເລື່ອງການເມືອງ. ພວກເຮົາບໍ່ແມ່ນເປັນສັດຕູຂອງພີ່ນ້ອງປະຊາຊົນລາວເດີ. ພວກເຮົາມີຄວາມຫວັງດີຕະຫຼອດເວລາ, ທຸກເວລາ, ເນື່ອງຈາກວ່າເຮົາເປັນຄົນເຊື້ອສາຍລາວ. ປະເທດຊາດຂອງອື່ນ ບ່ອນອື່ນຈະເລີນແລ້ວ, ເຮົາກໍຢາກໃຫ້ປະເທດຊາດຂອງເຮົາຈະເລີນ. ປະເທດຊາດ ຫຼື ປະຊາຊົນ ປະຊາກອນປະເທດອື່ນມີຄວາມຈະເລີນ, ມີຄວາມຮຸ່ງເຮືອງ, ເຮົາກໍຢາກໃຫ້ມີຄວາມຮຸ່ງເຮືອງຄືກັນ. ພວກເຮົາບໍ່ໄດ້ຄິດອິດສາລິດສະຫຍາຫຍັງໝົດ, ແຕ່ພວກເຮົາບໍ່ມັກແມ່ນລະບອບປົກຄອງຂອງເພິ່ນນັ້ນ, ມາກຊິດ ເລນິນິດ ຜະເດັດການຄອມມິວນິດ ບໍ່ມີຄວາມຍຸຕິທຳ, ບໍ່ສ້າງຄວາມຍຸຕິທຳ, ມີແຕ່ໂກງປະຊາຊົນກິນຂີ້ຕົວະໄປແຕ່ລະມື້ແຕ່ລະວັນ. ນັ້ນລະ ອັນນີ້ຈະຂໍຈົບເນາະ ລະທອບປິກໂຕນີ້ນີ້. ອາຈານມີຫຍັງເພີ່ມເຕີມບໍ່ ໄມໂກ? ຢາກຂໍເພີ່ມສັ້ນໆ. ເຊີນເລີຍ. ຢາກຂໍເພີ່ມໜ້ອຍໜຶ່ງເນາະ. ຢາກໃຫ້ພໍ່ແມ່ພີ່ນ້ອງຄິດວ່າ ຕອນນັ້ນນະ ວ່າຣັດເຊຍແຕ່ກ່ອນກໍວ່າເປັນກຳແພງເພັດ ໄປຫຍັງວ່າລົ້ມສະຫຼາຍ ພໍ່ແມ່ພີ່ນ້ອງ. ຕົ້ນຕໍກໍແມ່ນເລື່ອງເສດຖະກິດ. ຄັນວ່າເສດຖະກິດມັນບໍ່ໄປແລ້ວ ມັນມີບັນຫາເບິດໂລດ. ເສດຖະກິດມັນກໍແມ່ນເລື່ອງຊີວິດການເປັນຢູ່ປາກທ້ອງປັດຈຸບັນ ກໍຄືແບບລາວຄູ່ມື້ນີ້ລະ ກໍແມ່ນເລື່ອງເສດຖະກິດ. ອັນນັ້ນ ໂຊວຽດຄືກັນ ຊິລົ້ມລະລາຍ ກໍແມ່ນວ່າເສດຖະກິດບໍ່ເຫັນລະປ່ຽນ ຈຶ່ງມາໄປເປັນຣັດເຊຍ ເຫັນບໍ່? ມາໃສ່ອັນໃໝ່ ແລ້ວກໍເອົາໄອເດຍມາເຮັດ. ບັດໃນໄລຍະມັນຍັງມີ ເຫັນບໍ່? ມັນຍັງມີຢູ່ຜູ້ທີ່ວ່າມັກຄືນຄືເກົ່າ ກໍຄືປູຕິນນັ້ນລະ. ປູຕິນມີແນວຄິດຢາກກັບຄືນເຮັດຄືເກົ່າ ມີອຳນາດຄືເກົ່າ. ບັດນີ້ເຮົາເບິ່ງແລ້ວ ພວກທີ່ວ່າແຕກອອກໄປ 13 ປະເທດເນຍ ເຂົາກໍໄປ ຫັນໄປຝ່າຍພວກອັນຕາເວັນຕົກເສລີປະຊາທິປະໄຕເບິດ ເກືອບເບິດ ເບິດຫັ້ນແຫຼະ ເວົ້າງ່າຍໆຊະ. ອັນນັ້ນແຫຼະ ບັດນີ້ມາໃນຍຸກປູຕິນນີ້ ປູຕິນນີ້ບໍ່ໄດ້ ຕ້ອງເອົາຄືນຄືເກົ່າ ເພາະວ່າຢາກມີອຳນາດການຄືເກົ່າ. ອັນນີ້ເຂົ້າໃຈງ່າຍໆ. ແລ້ວກໍບັດນີ້ຫັ້ນ ຢູເຄຣນນີ້ຄືກັນ ຄັນຢູເຄຣນອັນອອກມາແລ້ວຫັ້ນ ຄັນວ່າການເມືອງໄປນຳປູຕິນແລ້ວກໍແລ້ວ ແຕ່ວ່າຢູເຄຣນບໍ່ໄປ ການເມືອງບໍ່ໄປຕາເວັນຕົກ ບໍ່ໄປນຳປູຕິນອີກ. ອັນນີ້ລະມັນຈະເກີດເສິກ. ປູຕິນຍັງຢາກເອົາຢູເຄຣນຄືນມາ ຢາກມາຢູ່ມານຳອັນນັ້ນ ຣັດເຊຍຄືເກົ່າ ເປັນຄືເກົ່າ. ອັນນີ້ລະມັນຈຶ່ງມີການນັ້ນເກີດເສິກ ຈົນຮອດອັນຄູ່ມື້ດຽວນີ້. ອັນນີ້ລະເບິ່ງໄປພໍ່ແມ່ພີ່ນ້ອງ ຕົ້ນຕໍແມ່ນເລື່ອງເສດຖະກິດເບິດ. ຊິເຮັດ ຊິອັນ ຊິປ່ຽນອັນໃດກໍໄດ້ຄືກັນ. ນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວຄິດຄືກັນ. ບັນຫາເສດຖະກິດລາວເປັນຫຍັງມັນເປັນແບບນີ້? ການບໍລິຫານມັນຈຶ່ງມີບັນຫາຫຼາຍແທ້. ເຫັນບໍ່? ເຮົາມາເບິ່ງເພິ່ນຖຽງກັນຢູ່ໃນສະພາ ບັນຫາຍ້ອນຫຍັງ? ແມ່ນເລື່ອງການເມືອງນີ້ລະ. ການເມືອງ ຂ້າພະເຈົ້າເຄີຍເວົ້າ ການເມືອງແມ່ນອະນາຄົດ. ອະນາຄົດທີ່ບໍ່ດີມັນຂຶ້ນຢູ່ການເມືອງຫັ້ນແຫຼະ. ຢາກວ່າເທົ່ານັ້ນລະ. ເອົາ ກໍຊິຂໍເທົ່ານັ້ນ ອັນນ່າ ທ່ານວັນລັງ. ທ່ານຈະຊິໄດ້ມີຫຍັງບໍ່? ອ້າວ ກໍຢາກເວົ້າໜ້ອຍໜຶ່ງເນາະ. ເຊີນ ເຊີນ. ກ່ອນສະຫະພາບໂຊວຽດມັນຊິແຕກແຍກກັນອີກ ແຕ່ລະປະເທດ ແຕ່ວ່າປະຊາຊົນນະບໍ່ມັກລະບອບການປົກຄອງລະບອບຄອມມິວນິດ. ໃຫ້ພວກທ່ານຄິດເບິ່ງວ່າ ລະບອບຄອມມິວນິດກັບພວກເສລີປະຊາທິປະໄຕນີ້ ພົນລະເມືອງໃຜຈະໄປຂ້າງໃດ ໄປຂ້າງໃດ. ອັນນີ້ຢາກໃຫ້ປຽບທຽບແລ້ວ ລະຫວ່າງສອງລະບອບນີ້ ແມ່ນລະບອບໃດທີ່ດີ ແລະ ມັນມີຈັກປະເທດ ຄອມມິວນິດກັບເສລີປະຊາທິປະໄຕ. ອັນນີ້ຈຶ່ງວ່າປະຊາຊົນຢູ່ຂ້າງໃດ ກໍລະບອບນັ້ນກໍຕ້ອງໄປນັ້ນຫຼາຍ. ແຕ່ວ່າຖ້າວ່າ ຄັນສະຫະພາບໂຊວຽດເກັ່ງ ຄືເຫັນແຕກແຍກກັນມາເປັນຈິ້ງເປັນກ້ອນ ແລ້ວຊິມາປຸ້ມລຸມກັນຂຶ້ນໃໝ່ ຄືອັນນັ້ນ ປູຕິນເຮັດຂຶ້ນມານີ້ ຂ້າພະເຈົ້າຄິດວ່າມັນເປັນໄປບໍ່ໄດ້. ຊາວໂລກເຂົາລູກໆຫຼານໆ ແຕ່ຢູ່ໃນຣັດເຊຍແທ້ໆ ປະຊາຊົນເຂົາກໍຍັງບໍ່ມັກແລ້ວ. ນີ້ໃຫ້ພໍ່ແມ່ພີ່ນ້ອງລາວເອົາໄປຄິດໄປອ່ານເບິ່ງວ່າມັນເປັນຫຍັງຄ່ອຍເປັນແນວນັ້ນ. ເອົາ ຂໍຂອບໃຈ. ເອົາ ສຳລັບເລື່ອງສາຍສຳພັນລັດເຊຍລາວ ລັດເຊຍ ລັດເຊຍລາວນີ້ ກໍຈົບໄປເນາະ ຕົງນີ້ເນາະ ໃນລາຍການເຮົາມື້ນີ້. ແລ້ວກໍມີຂ່າວອີກສຳຄັນອີກ ໃນອາທິດທີ່ຜ່ານມານີ້ເອງ ກໍມີການຂ່າວຍິ່ງໃຫຍ່ລະ ແມ່ນຂ່າວການເປີດຂົວແຫ່ງທີ 5 ປາກຊັນບຶງການ ບຶງການປາກຊັນ. ຢູ່ໃນນັ້ນຫັ້ນ ໃນພິທີການເປີດໃຊ້ຂົວຄັ້ງທີ 5 ລາວໄທນີ້ ກໍມີຜູ້ນຳປະເທດໄປຮ່ວມເປີດພິທີ ເປັນສັກຂີພະຍານນຳກັນ. ຝ່າຍລາວກໍມີປະທານປະເທດ ທ່ານ ທອງລຸນ ສີສຸລິດ ແລະກໍທ່ານນາຍົກກໍ ສອນໄຊ ສີພັນດອນ ເປັນຜູ້ຕາງໜ້າຝ່າຍ ສປປ ລາວ. ຝ່າຍໄທກໍມີພະເຈົ້າມະຫາຊີວິດກະສັດ ລາຊາອົງທີ 10 ພ້ອມດ້ວຍພັນລະຍາຂອງເພິ່ນເອງ ແລະຄະນະລັດຖະບານ ກັບນາຍົກລັດຖະມົນຕີຊົ່ວຄາວ ທ່ານອະນຸທິນ ພ້ອມດ້ວຍກັບຂ້າລາຊະການ ທະຫານ ຕຳຫຼວດຊັ້ນສູງຂອງໄທທັງສອງກ້ຳສອງຝ່າຍ ເຂົ້າໄປຮ່ວມກັນ. ພິທີເພິ່ນຈັດຢູ່ກາງຂົວເລີຍ. ກາງຂົວ ຢູ່ໃນສະແປນກາງຂົວ ແຕ່ລະເສົາກໍຄວາມຍາວ 150 ແມັດເດ້. ແຕ່ລະຫວ່າງຫັ້ນແມ່ນ 150 ແມັດ 150 ແມັດ ເຄິ່ງໄທເຄິ່ງລາວຫັ້ນລະ. ອັນນັ້ນມັນກໍຕາມໂປຣໂຕໂກນທາງການທູດຂອງລະຫວ່າງປະເທດເນາະ ກໍເພື່ອຄວາມສະເໝີພາບ ກໍຕາມຫຼັກການຂອງເພິ່ນລະ. ແຕ່ວ່າມື້ນີ້ນີ້ ຂ້າພະເຈົ້າຈະຂໍເຊີນຊວນທ່ານທັງສອງນີ້ ເຮົາມາອອກຄວາມຄິດຄວາມເຫັນນຳກັນ. ໃນຂ່າວທີ່ເຮົາເບິ່ງໃນຢູທູບຫັ້ນ ເພິ່ນກໍນຳສະເໜີອອກທົ່ວໂລກເດ້ ກໍດັງໝົດລະ ວ່າມີຄວາມຄິດລັກສະນະແນວໃດ. ຂ້າພະເຈົ້ານີ້ຄິດວ່າຈັ່ງຊີ້ ຂໍເລີ່ມໂລດ ຕົ້ນໂລດ ແມ່ນການພິທີຫັ້ນກໍມີການກ່າວຄຳປາໄສຮັບເປີດນຳກັນ ກໍມີຝ່າຍລາວກໍແມ່ນທ່ານນາຍົກ ທ່ານ ສອນໄຊ ສີພັນດອນ ເປັນຜູ້ກ່າວລາຍງານຮັບເປີດຂົວ ຮັບຮູ້ວ່າເຮົາຊິເລີ່ມໃຊ້ກັນແລ້ວ ນັບແຕ່ນີ້ຕໍ່ໄປ. ຝ່າຍໄທກໍແມ່ນອະນຸທິນ ນາຍົກຂອງໄທ. ໃນຄຳປາໄສຂອງນາຍົກລາວ ເພິ່ນເວົ້າວ່າ ເພິ່ນກໍເວົ້າເບິດຫຼາຍອັນຫຼາຍແນວລະ ເຖິງຜົນປະໂຫຍດຈະໄດ້ຈະເສຍລະຫວ່າງສອງປະເທດໃນທາງເສດຖະກິດ ແລະກໍຈະສ້າງ ຄັນຊິເວົ້າລະ ນຳຄວາມຈະເລີນຮຸ່ງເຮືອງມາຍັງສອງປະເທດນີ້ລະ. ອັນທີສອງມາ ສຳຄັນທີ່ສຸດ ເພິ່ນຂອບໃຈໄທທີ່ໃຫ້ງົບປະມານຢືມເດ້ ໃຫ້ທຶນຢືມ ໃຫ້ງົບປະມານຢືມ ມາສ້າງຂົວນີ້ໃຫ້ສຳເລັດ. ມີແນວໜຶ່ງ ທ່ານນາກົບແພງດີ ມາຮອດໂຕນີ້ ຂ້າພະເຈົ້າລະຕຳຫົວໃຈໂລດນະ ເພາະຈື່ໄດ້ ເມື່ອ 50 ປີກ່ອນນັ້ນກໍ ທ່ານຈັນສີຄືຊິຮູ້ດີ ເພິ່ນວ່າໄທນີ້ເປັນປະຕິການຕົວການໃດ ແມ່ນບໍ່? ຖືກຕ້ອງ. ລູກແຫຼ່ງຈັກກະພັດນິຍົມອາເມລິກາ ລຸກລານລາວ. ເພິ່ນວ່າໄທນີ້ໃດ ຫົວໂຈກນະ ເພິ່ນເວົ້າຈັ່ງຊັ້ນໃດ. ຮອດມື້ນີ້ນີ້ນະ ເພິ່ນເປັນຫຍັງມາເວົ້າຈັ່ງຊັ້ນ? ເພິ່ນລືມແລ້ວບໍ່ ຄວາມເວົ້າຂອງພໍ່ແມ່ຂອງເພິ່ນເວົ້າຫັ້ນນະ? ແມ່ນຕົວະ ຂ້າພະເຈົ້າເວົ້ານີ້ ຂ້າພະເຈົ້າບໍ່ໄດ້ຫາເລື່ອງໃດ. ອັນນີ້ນະ ແຕ່ກີ້ຫັ້ນເພິ່ນ ແມ້ຕັ້ງແຕ່ວ່າເຂົ້າຢູ່ໃນວຽງຈັນຫັ້ນບໍ່ມີກິນ ເພິ່ນເຂົ້າມາທຳອິດຫັ້ນນະ. ທ່ານເດືອນ ສຸນນະລາດນີ້ນະ ລັກໄປຊື້ເຂົ້າໄທ ຂ້າມທ່າບໍ່ບ້ານເພິ່ນຢູ່ບໍ່ໂອເດ້ ເອົາມາລ້ຽງຢູ່ວຽງຈັນຫັ້ນນະ. ເພິ່ນບໍ່ໃຫ້ສັ່ງເດ້ ຂັ້ນສູງເພິ່ນວ່າບໍ່ໃຫ້ສັ່ງ. ຄັນລາວບໍ່ໄດ້ກິນເຂົ້າໜຽວນີ້ນະ ກິນເຂົ້າຈ້າວກໍໄດ້ ເພິ່ນວ່າ ຊື້ນຳຫວຽດນາມ ເພິ່ນວ່າ. ອັນນີ້ເວົ້າໃຫ້ພີ່ນ້ອງຟັງເດີ ອັນນີ້ຂ້າພະເຈົ້າຢາກຍົກກັນປະຫວັດສາດມາເວົ້າຫັ້ນນະ. ທີ່ຂ້າພະເຈົ້າເຫັນນີ້ລະເປັນຈັ່ງຊັ້ນ. ບັດນີ້ເລື່ອງຜົນປະໂຫຍດທົ່ວໄປແລ້ວ ຂ້າພະເຈົ້າຄິດວ່າກໍເປັນການອັນດີຫັ້ນແຫຼະ. ແຕ່ ຕ່ວ່າຜົນປະໂຫຍດອັນໃຫຍ່ຫຼວງນີ້ນະ 100% ນີ້ ລາວຊິໄດ້ຈັກເປີເຊັນ? ໄທຊິໄດ້ຈັກເປີເຊັນ? ຫວຽດນາມຊິໄດ້ຈັກເປີເຊັນ? ຈີນຊິໄດ້ຈັກເປີເຊັນ? ຂ້າພະເຈົ້າຄິດວ່າລາວນີ້ຄືຊິໄດ້ດອກປະມານ 5%. 95% ນັ້ນແມ່ນໄທ, ຫວຽດນາມ ແລ້ວກະຈີນ ແລ້ວກະແບ່ງກັນຕາມພາກສ່ວນແຮງເສດຖະກິດຂອງເຂົາເຈົ້າ. ຂ້າພະເຈົ້າບໍ່ໄດ້ເວົ້າຕິເດີ ນີ້ເດີ. ດຽວນີ້ນີ້ ລາວນີ້ ເລື່ອງແຮງເສດຖະກິດຫັ້ນນະ ບໍ່ໄດ້ເທົ່າທຽມກັບເຂົາເຈົ້າແລ້ວ. ການສົ່ງອອກສົ່ງເຂົ້ານີ້ກໍແນ່ນອນ ຜູ້ໃດຜະລິດຫຼາຍໄດ້ ກໍຜູ້ນັ້ນຂາຍຫຼາຍ ແລະ ຜູ້ນັ້ນກໍໄດ້ເງິນຫຼາຍ. ລາວຫັ້ນກໍຊິເປັນເຈົ້າຂອງນັ່ງເປີດຫັ້ນນະ ອັນໄມ້ກໍໄມ້ບາຣາຊັ້ນນະ ຍົກອອກຍົກເຂົ້າ ຄ່າທຳນຽມເທົ່ານັ້ນຕິ. ທ່ານພະຄູແພງດີວ່າຈັ່ງໃດ? ອັນນີ້ແມ່ນຄວາມຄິດນ້ອຍໆເດີ ທີ່ຂ້າພະເຈົ້າຄິດ ຈັກຊິຖືກຫຼືຊິຜິດ. ຄັນຜິດ ຄັນວ່າຂ້າພະເຈົ້າຜິດກໍຂໍໂທດ, ແຕ່ວ່າຄັນວ່າຂ້າພະເຈົ້າຖືກແລ້ວກໍເບິ່ງໄປນຳກັນຫັ້ນນາ. ທ່ານພະຄູແພງດີວ່າຈັ່ງໃດ? ຄິດວ່າຈັ່ງໃດ? ເອົາທີ່ອອກຄວາມເຫັນເນາະ ອັນນີ້ຕາມທັດສະນະຂອງເຈົ້າຂອງ. ທັດສະນະເຈົ້າຂອງນີ້ມີສອງຈຸດ ຈຸດອັນທີ່ ເວົ້າອັນມັນແຕກຕ່າງກັນເນາະ. ຈຸດອັນທີໜຶ່ງ ມັນແຕກຕ່າງກັນບ່ອນວ່າ ເວລາເປີດຂົວນີ້ເນາະ ໄທເຂົາເຈົ້າກະມີເຈົ້າຊີວິດ ມີນາຍົກ ເຂົາເຈົ້າກໍມາຄົບຊຸດ. ລາວນີ້ບໍ່ມີເຈົ້າຊີວິດ. ອ້າວ ແຕ່ວ່າມີ ເຈົ້າຊີວິດໄປໃສຊັ້ນນະ ທ່ານໄມໂກ້? ນີ້ແຫຼະ ເຈົ້າຊີວິດໄປໃສ? ເຈົ້າຊີວິດລາວແຕ່ກີ້ຄືມີ. ກໍແມ່ນທອງລຸນເດ້ ເຈົ້າລາວ. ໂອ້ ທອງລຸນເປັນປະທານປະເທດ. ເພາະວ່າການເມືອງລາວ ເຂົາເຈົ້າບໍ່ເອົາ ເຂົາເຈົ້າລົບລ້າງອັນເຈົ້າຊີວິດ. ເຂົາເຈົ້າເອົາອັນນັ້ນ ເອົາມາເປັນປະທານປະເທດກັບທອງລຸນຫັ້ນແຫຼະ ແລ້ວກໍມີນາຍົກ. ມັນມາຕ່າງກັນຢູ່ບ່ອນນີ້ແຫຼະ. ບັດນີ້ຄັນວ່າລາວນີ້ເນາະ ຄັນມີເຈົ້າຊີວິດຄືເກົ່ານີ້ ມັນກໍຊິສົມດຸນກັນຫັ້ນນະ. ມັນກໍຊິສົມດຸນກັນ ເພາະວ່າລາວກັບ ຄັນຊິເວົ້າແຕ່ກ່ອນນີ້ ເວົ້າຄືນຫຼັງນີ້ ຫ້ວຍ ລາວກັບໄທນີ້ ເຈົ້າຊີວິດເຂົາເຈົ້າກໍໄປມາຫາສູ່ກັນເດ້ ເຂົາເຈົ້າກໍມີການພົວພັນ ໄດ້ຊ່ອຍເຫຼືອກັນຫຼາຍເດ້ ປະຫວັດສາດຂອງລາວໄທ ຄັນຊິເວົ້າກໍແຕ່ຄາວອັນກ່ອນ 75 ພຸ້ນນະ. ແນ່ນອນ. ມັນມາເຂີນກັນບ່ອນນີ້ ເພາະວ່າມັນເປັນຫຍັງມັນເຂີນ ເພາະວ່າການເມືອງມັນຕ່າງກັນ ເຫັນບໍ່? ຢາກໃຫ້ພໍ່ແມ່ພີ່ນ້ອງລາວນີ້ເບິ່ງຄັກໆເດ້. ການເມືອງມັນຕ່າງກັນ ວ່າຊັ້ນ. ແລ້ວກະດີ ທຸກຄົນກໍໄດ້ຜົນປະໂຫຍດ ສ້າງຂົວອັນນີ້ມັນໄດ້ຜົນປະໂຫຍດເບິດ ຕ່າງແຕ່ວ່າໃຜຊິໄດ້ຜົນປະໂຫຍດຫຼາຍໜ້ອຍຫຼາຍສ່ຳໃດເນາະ ຢາກວ່າຈັ່ງຊັ້ນແຫຼະ. ບັດນີ້ທຸກສິ່ງທຸກຢ່າງມັນກໍມີອັນນ່າ ຄວາມສະດວກແລ້ວ ເວົ້າຊື່ໆຊະ. ຂົວກໍມີທາງອອກລະ. ແຕ່ກີ້ແຕ່ກ່ອນວ່າລາວນີ້ ວ່າອັນນ່າ ບໍ່ມີທາງອອກສູ່ທະເລ. ຄັນຫາກບໍ່ມີທາງອອກທະເລລະ ເພິ່ນພະຍາຍາມເຮັດແນວໃດໃຫ້ມັນມີເຊື່ອມຈອດແຕ່ປະເທດອື່ນ. ດຽວນີ້ຂົວກໍມີແລ້ວ ທາງລົດໄຟກໍມີແລ້ວ. ບັດນີ້ມີອັນໃດ ອັນລາວທີ່ຈະ ເຮົາຈະເຮັດ ມີແຕ່ການຜະລິດ ຜະລິດໃຫ້ມັນຫຼາຍໆ ໃຫ້ມັນມີສິນຄ້າຫຼາຍໆ ທີ່ດ້ານກະສິກຳບໍ ການກະເສດບໍ ອຸດສາຫະກຳຕ່າງໆ ໃຫ້ມັນທຽມເຂົາເຈົ້າ. ເພາະວ່າຄືໄທບໍ ຄືຫວຽດນາມນີ້ ການຜະລິດເຂົາມັນຫຼາຍແລ້ວ ສິນຄ້າເຂົາຫັ້ນ ມັນໂອເຄ ມັນກ້ຳເກິ່ງກັນແລ້ວ ຊິສົ່ງໄປຂາຍປະເທດໃດອ້ອມຂ້າງມັນກໍໄດ້. ມີແຕ່ລາວເຮົານີ້ເສຍແນວດຽວ ການຜະລິດເຮົານີ້ ສິນຄ້າເຮົາຍັງມີໜ້ອຍ. ຄັນຫາກສິນຄ້າເຮົາມີໜ້ອຍນີ້ ຜົນປະໂຫຍດເຮົາກໍຊິໄດ້ໜ້ອຍແລ້ວ. ເພາະສະນັ້ນນີ້ ຕ້ອງແນໃສ່ເລື່ອງການຜະລິດ ດ້ານການກະເສດ ກະສິກຳບໍ ອັນນີ້ກໍສຸດແລ້ວແຕ່ ຢາກວ່າຈັ່ງຊັ້ນລະ. ເອົາ ເຮັດເບິ່ງ ມັນເຮັດຢູ່ໃດ ບັດນີ້ນັ້ນ ເພາະວ່າທຸກສິ່ງທຸກຢ່າງວ່າມີອຳນວຍຄວາມສະດວກແລ້ວເດ້. ຂົວກໍຫຼາຍບ່ອນລະ ເປີດຂຶ້ນມານະ ເຖິງວ່າບໍ່ມີທາງອອກສູ່ທະເລ ກໍມັນແກ້ໄຂຕົວນີ້ ກໍດີແລ້ວ. ມີແຕ່ວ່າ ອັນນ່າ ລວມສູນຜະລິດແນວດຽວແລ້ວ ການກະເສດບໍ ໃຫ້ມັນຫຼາຍຂຶ້ນ ດ້ານອັນນັ້ນນະ ອຸດສາຫະກຳນ້ອຍ ຂະໜາດນ້ອຍ ຂະໜາດໃຫຍ່ແນວໃດກໍນັ້ນຂຶ້ນ ໃຫ້ມັນໄດ້ດີ ອັນໄດ້ຫຼາຍຂຶ້ນ ມີສິນຄ້າຫຼາຍ ເຮົາໄດ້ຂາຍອອກຫຼາຍ ເຮົາກໍມີ GDP ເຮົາກໍໄດ້ຫຼາຍເທົ່ານັ້ນ. ບໍ່ແມ່ນຊິເອົາແຕ່ຜູ້ອື່ນມາເຮັດ ດຽວນີ້ແມ່ນເອົາແຕ່ຜູ້ອື່ນມາເຮັດ ເຫັນບໍ່? ເອົາແຕ່ພວກອື່ນມາເຮັດ ລາວນີ້ເຮັດໜ້ອຍທີ່ສຸດ. ເວົ້າງ່າຍໆ ເຮົາເຮັດຫຍັງກໍບໍ່ຢາກວ່າເປັນເບິດລະ. ເອົາແຕ່ເຂົາມາເຮັດໃຫ້ເບິດ ຢາກວ່າຈັ່ງຊັ້ນລະ. ຄັນເອົາເຂົາມາເຮັດເບິດຫັ້ນແລ້ວ ກໍພະຍາຍາມແດ່ ທາງຝ່າຍລາວນີ້ ໃຫ້ອັນນ່າ ຄົນລາວເຮົານີ້ນະ ໃຫ້ໄດ້ຖ່າຍທອດ ໃຫ້ໄດ້ຮັບອັນນ່າ ຖ່າຍທອດວິຊາການຕ່າງໆ ໃຫ້ແກ່ຄົນລາວແດ່ ເພື່ອອະນາຄົດຄົນລາວພຸ້ນແຫຼະ. ເຮົາບໍ່ແມ່ນທີ່ຟັງແຕ່ເຂົາ ເຮົາຕ້ອງກຸ້ມຕົວເອງຫັ້ນແຫຼະ ເປັນຕົວເອງໃຫ້ມັນໄດ້. ໂຕນີ້ແຫຼະ ຄັນເຮົາເຮັດໄດ້ຄືເຂົານີ້ ແມ່ນດີທີ່ສຸດ ເວົ້າຊື່ໆນີ້ລະ. ຢາກວ່າຈັ່ງຊັ້ນ ອັນນີ້ບໍ່ແມ່ນຕ້ານເດີ ແມ່ນທາງທີ່ດີເບິດ. ມີແຕ່ວ່າເຮັດແນວໃດ ສ້າງການຜະລິດໃຫ້ມັນຫຼາຍໆຫັ້ນລະ ທີ່ແມ່ນການກະເສດນີ້ລະ ອຸດສາຫະກຳແນວໃດກໍສຸດແລ້ວແຕ່ ເລື່ອງຂອງປູກຂອງຝັງບໍ ເຂົ້າບໍ ອັນນ່າ ເລື່ອງຊີ້ນບໍ ເລື່ອງຕ່າງໆ ໃຫ້ມັນໄດ້ຫຼາຍ ເພາະມັນສະດວກກັນເດ້. ຂົວອັນນີ້ກໍມີທາງອອກໝົດແລ້ວ ເຮັດ ບັດນີ້ຜະລິດເທົ່ານັ້ນແຫຼະ ຢ່າສູ່ໄປເຮັດແຕ່ແນວອື່ນ. ແຕ່ຕາເບິ່ງແທ້ນີ້ ລາວນີ້ຢາກຈະໄປແນວອື່ນເດ້ ຢາກວ່າຈັ່ງຊັ້ນ. ເອົາ ພວກເຮົາກໍເບິ່ງຄືກັນວ່າຊິເປັນໄປແນວໃດ. ເອົາ ກໍຂໍອີຄຳເຫັນແນວນັ້ນ. ເນາະ ເວົ້າເລື່ອງຂົວບຶງການປາກຊັນເນາະ ອັນນີ້ມັນກະເປັນການດີທີ່ວ່າມີທາງເປີດທາງ ແຕ່ລະແຂວງ ແຕ່ລະແຂວງໃຫ້ ແປວ່າຄວາມສະດວກຂອງປະຊາຊົນທີ່ໄປມາຫາສູ່ ແລ້ວກະທາງລັດຖະບານ ຖ້າວ່າມີລາຍໄດ້ລາຍຫຍັງ ມັນກະເປັນການດີ. ແຕ່ວ່າສ້າງຂົວມານີ້ ແຕ່ວ່າແທນທີ່ວ່າລາວຊິມີຫຍັງ ສົ່ງໄປປະເທດໄທ ແລະ ໄທຈະມີຫຍັງ ການຂົນສົ່ງແຕ່ລະປະເທດນັ້ນ ໃຜຊິມີສ່ວນໄດ້ສ່ວນເສຍຫຼາຍ ແລ້ວກະນັ້ນ ລາວມີຫຍັງຊິສົ່ງອອກທີ່ວ່າ ເຄື່ອງປູກຂອງຝັງບໍ ກິດຈະການຕ່າງໆຫັ້ນ ລາວມີຫຍັງລະອອກຈາກປະເທດເອົາໄປຫັ້ນ. ຄັນລາວຫັ້ນມີແຕ່ວ່າເອົາຂອງເກັກຂອງແກວມາເປັນຄົນຂອງໂຕ ແລ້ວກໍສົ່ງອອກຕ່າງປະເທດ. ຊາດແຕ່ກ່ອນມັນກໍມີມາແນວນັ້ນ ເພາະວ່າການຕັດຮອນຂອງສະຫະລັດອາເມລິກາບໍ່ໃຫ້ສົ່ງ ລາວສົ່ງເຂົ້າໄປອາເມລິກາ ມັນກໍເປັນແນວນັ້ນ. ເພາະວ່າອາເມລິກາເຂົາຮູ້ໝົດວ່າລາວຫັ້ນຮັບຈ້າງໄປມາ ແລ້ວກໍເອົາສິນຄ້າຕ່າງໆຫັ້ນ ເອົາຂອງຕ່າງປະເທດມາເປັນຊື່ຕົວເອງ ແລ້ວເອົາໄປຂາຍອາເມລິກາ ເພາະອາເມລິການັ້ນຍົກເວັ້ນພາສີ. ອັນໂຕນີ້ມັນລະຫວ່າງຂົວສອງຝັ່ງນີ້ ແປວ່າພວກລາວນີ້ໄປຢືມເງິນເຂົາມາອີກແລ້ວ ລາຍໄດ້ກໍບໍ່ມີຫຍັງອີກແລ້ວ. ອັນມັນກໍມີແຕ່ຊິຈົມລົງ ຈົມລົງເທົ່ານັ້ນ ແຕ່ວ່າມັນກາຍເປັນການດີສຳລັບອັນປະເທດບ້ານໃກ້ຄຽງ. ຕົວຢ່າງຄືທາງດ່ວນທາງຫຍັງ ມັນກໍເປັນຂອງອັນນັກລົງທຶນເຂົາ ນັກທຸລະກິດເຂົາໝົດທຸກອັນແລ້ວ. ຂອງລັດຖະບານຂອງນັ້ນລາວຫັ້ນ ມັນບໍ່ມີຫຍັງ ເຮັດ ຊິແມ່ນເປີດທາງໃດທາງໃດ ມັນກໍມີແຕ່ປະເທດຫັ້ນລົ້ມຈົມ ເພາະວ່າມັນບໍ່ໄດ້ຫຍັງເດ້. ແປວ່າປະເທດອື່ນເຂົ້າມາແລ້ວກໍສົ່ງສິນຄ້າເຂົ້າມາລາວຫັ້ນ ລາວກໍມີແຕ່ຊື້ເຂົາ ຈະສົ່ງອອກໄປຫາຕ່າງປະເທດ ຫາປະເທດໄທ ບໍ່ມີແນວສົ່ງ ມີແຕ່ວ່າລູກໆຫຼານໆມີທາງທ່ຽວໄປທຳມາຫາກິນຢູ່ປະເທດໄທ ໄປເປັນລູກຈ້າງຄົນໄທຫັ້ນ. ອັນນີ້ມັນກໍສ່ວນຫຼາຍມັນຊິເປັນແນວນັ້ນ ຕາມຄວາມນຶກຄິດຂອງຂ້າພະເຈົ້າ. ແຕ່ວ່າມັນກໍດີແຫຼະ ມີທາງທ່ອງທ່ຽວມັນກໍດີ ແຕ່ວ່າປະເທດຫັ້ນມັນບໍ່ມີຄວາມຈະເລີນຫັ້ນຕິ. ອັນນີ້ມັນກະ ພວກເຮົາຊິຄິດແນວໃດຕໍ່ປະເທດຊາດ? ຖ້າພວກທ່ານມີຜູ້ນຳແນວນີ້ ມັນກະສະຫຼາດ ຫຼືເປັນແນວໃດ ໃຫ້ພວກທ່ານຄິດເອົາເອງເນາະ. ເອົາ ຂໍຂອບໃຈ. ໂອເຄ ກະຈັ່ງຊັ້ນລະ ທີ່ຈິງພວກເຮົາຍົກມາເວົ້ານີ້ແມ່ນມາສົມທຽບເລື່ອງຄວາມໄດ້ປຽບເສຍປຽບ ໃນນາມທີ່ວ່າເຮົາເປັນເຈົ້າຂອງປະເທດເນາະ ສປປ ລາວເປັນເຈົ້າຂອງປະເທດນະ ເວົ້າເລື່ອງຂົວ ເລື່ອງຂົວນີ້ຂ້າພະເຈົ້າຄິດວ່າຄືຈັ່ງຊິຜົນກຳໄລຫຍັງຕ່າງໆ ຄິດທາງເສດຖະກິດຄິດໄລ່ກັນອອກແລ້ວນະ ຂ້າພະເຈົ້າຄິດວ່າຄືຈະບໍ່ມີຫຍັງແຕກຕ່າງຈາກໂຄງການທາງລົດໄຟອັນຄວາມໄວຕ່ຳປານນັ້ນດອກ ແຕ່ເໜືອຮອດວຽງຈັນຫັ້ນນະ. ຂ້າພະເຈົ້າກໍຄິດວ່າຄືຊິຢູ່ໃນສະພາບດຽວກັນ ກໍພ້ອມດຽວກັນນັ້ນຫັ້ນ ກໍໂຄງການອື່ນທີ່ເພິ່ນກຳລັງຍົກໃຫ້ຕ່າງປະເທດມາເປັນເຈົ້າການ ກໍແມ່ນສາຍການບິນລາວ ໄຟຟ້າລາວ ເຮົາກໍຮູ້ຈັກຢູ່ແລ້ວ. ລາວກໍແປວ່າແທນທີ່ຊິໄດ້ຜົນປະໂຫຍດ 80 ເປີເຊັນ ພັດໄດ້ຕັ້ງແຕ່ພຽງແຕ່ 10 ເປີເຊັນ 20 ເປີເຊັນ 5 ເປີເຊັນກໍມີ ກໍວ່າໄດ້. ອັນນີ້ມັນເປັນເລື່ອງໜຶ່ງ ຊີ້ໄປເຖິງການບໍລິຫານປະເທດແບບຜິດພາດ ຄືຂາດການພັດທະນາ ໂຄງການພັດທະນາເສດຖະກິດຂອງປະເທດນີ້ບໍ່ມີເລີຍລາວ. ມີແຕ່ທຸກສິ່ງທຸກຢ່າງສຳຄັນ ສຳຄັນ ໂຄງການໃຫຍ່ໆ ຢູ່ໃນປະເທດ ມີແຕ່ຍົກໃຫ້ຕ່າງປະເທດ ນາຍທຶນໜ້າເລືອດ ສຳປະທານ ບໍ່ເງິນ ບໍ່ຄຳ ບໍ່ແຮ່ຕ່າງໆ ທີ່ຂຸດຄົ້ນຢູ່ໃນຊາດປັດຈຸບັນນີ້ ແມ່ນລ້ວນແລ້ວແຕ່ຕ່າງປະເທດເປັນເຈົ້າຂອງ ເຈົ້າຂອງສຳປະທານ ເຊັນສັນຍາກັນ 99 ປີ ຍົກຕົວຢ່າງທາງເໜືອ ເຂດເສດຖະກິດພິເສດ ກໍແມ່ນເຈົ້າເຫວີຍ ກໍເຈົ້າເຫວີຍຫັ້ນ ດຽວນີ້ຫັ້ນ ຖາມໄດ້ບໍ່ ທາງການນຳຂອງລາວ ລັດຖະບານລາວ ຄະນະບໍລິຫານປະເທດຫັ້ນ ວ່າລາວໄດ້ຜົນປະໂຫຍດຫຍັງແດ່? ລາຍໄດ້ເຂົ້າພະຄັງຫຼວງປະເທດຫັ້ນນະ ແຕ່ລະປີ ພາສີຫັ້ນ ຄັນເວົ້າໄດ້ ຄັນວ່າໃນນາມພາສີ ມີຫຼາຍປານໃດ? ແຕ່ວ່າເພິ່ນຄືຊິບໍ່ຢາກບອກດອກ ວ່າລາຍໄດ້ຈາກສາມຫຼ່ຽມທອງຄຳ ເຂດເສດຖະກິດພິເສດຫັ້ນ ແມ່ນໄດ້ສ່ວນຕົວ ຄະນະນຳພາເພິ່ນຫຼາຍກວ່າເຂົ້າພະຄັງຫຼວງຂອງປະເທດ. ຕໍ່ລົງມາກໍແມ່ນການໄຟຟ້າກໍເຊັ່ນດຽວກັນ. ດຽວນີ້ຫັ້ນແມ່ນຈີນເປັນຜູ້ບໍລິຫານແລ້ວ ໃນຊື່ຫັ້ນຊື່ໆເປັນຂອງລາວ ແຕ່ວ່າເລື່ອງເທັກນິກກົນໄກມີຫຍັງຕ່າງໆ ລາຍອອກລາຍເຂົ້າແມ່ນຈີນເປັນເຈົ້າການ. ຕໍ່ມາກໍສາຍການບິນລາວກໍເຊັ່ນດຽວກັນ ກໍຈີນເຂົ້າມາເປັນເຈົ້າການແລ້ວ ໄປບໍ່ລອດ ເປັນໜີ້ຫຼາຍ ຈີນກໍເຂົ້າມາ. ບັດນີ້ມາເລື່ອງຂົວກໍເຊັ່ນດຽວກັນ. ເຮົາເວົ້ານີ້ ຂ້າພະເຈົ້າເວົ້າ ພວກເຮົາເວົ້ານີ້ ແມ່ນວ່າຢາກໃຫ້ລາວຫັ້ນກໍໄດ້ ບໍ່ໄດ້ປຽບດອກ ໃຫ້ໄດ້ສົມມາສົມຄວນ ໃນນາມເປັນເຈົ້າຂອງປະເທດ ເຈົ້າຂອງອັນນັ້ນ ແຜ່ນດິນຫັ້ນນະ. ຢາກໃຫ້ໄດ້ລາຍໄດ້ເຂົ້າມາ ລາວກໍຍັງວ່າເປັນປະເທດທຸກຈົນຢູ່ແລ້ວ. ຄັນເປັນໃນລັກສະນະນີ້ ມື້ໃດ ວັນໃດ ລາວຈະພົ້ນຈາກຄວາມຈົນ? ປະຊາຊົນລາວໃດ ຂ້າພະເຈົ້າບໍ່ໄດ້ຖາມວ່າມື້ໃດວັນໃດ ຄະນະນຳພາລາວຊິພົ້ນການທຸກຈົນ. ເພິ່ນພົ້ນແຕ່ດົນແລ້ວ ຄະນະນຳລາວຫັ້ນນະ ພົ້ນຈາກການທຸກຈົນກໍ. ເປັນຫຍັງເຮົາເວົ້າຈັ່ງຊີ້ໄດ້? ເຮົາເຫັນເພິ່ນກິນຫຍັງ? ເພິ່ນຂີ່ລົດຈັກຄັນ? ເພິ່ນຢູ່ເຮືອນຫຼັງໃຫຍ່ຫຼັງນ້ອຍເທົ່າໃດ? ພວກເຮົາຮູ້ຈັກ ແລະ ເຫັນ ແລະ ເຂົ້າໃຈ. ອັນນີ້ລະ ພວກເຮົາຈຶ່ງນຳຂຶ້ນມາເວົ້າ. ວ່າຈັ່ງໃດ ທ່ານໄມໂກ້ ເພັງດີ ຢາກເພີ່ມເຕີມຫຍັງບໍ່? ເພາະວ່າກໍເຖິງວາລະເວລາລະໃກ້ ດຽວນີ້ກໍແມ່ນເດືອນທັນວາ ລາຍການທີ່ເຮົາອອກຢູ່ນີ້ແມ່ນທ້າຍເດືອນຂອງປີ 2025 ແລ້ວ ມັນກໍຈະຕົກຢູ່ໃນວາລະປີໃໝ່ ຕ້ອນຮັບປີໃໝ່ 2026 ນະ. ແຕ່ກ່ອນຈະເຂົ້າໃນປະເດັນຕົວນີ້ ຢາກຂໍໃຫ້ທ່ານມີຫຍັງອີກບໍ່? ທ່ານຈັນສີຄືກັນ ຢາກອອກຄວາມຄິດຄວາມເຫັນຊ່ວງສຸດທ້າຍ. ເອົາ ເຮົາກໍສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຍັງບໍ່ທັນໄດ້ຮອດເພິ່ນເທື່ອ ແຕ່ມີຫຍັງໃນປະເດັນເລື່ອງຂົວນີ້ນະ ເພິ່ນເປີດຂົວນີ້ນະ ມີຫຍັງເພີ່ມເຕີມບໍ່? ເລື່ອງຂົວກໍຊິມີເທົ່ານັ້ນແຫຼະ. ມີບໍ່? ທ່ານຈັນສີເດ້? ກໍໄດ້ແລ້ວ. ຂ້າພະເຈົ້ານະ ຢາກເວົ້າຈັ່ງຊີ້ ເລື່ອງແຕ່ວ່າໄຮໄລຢູ່ໃນງານມື້ນັ້ນ ຄະນະກຳມະການທັງສອງປະເທດນັ້ນ ເບິ່ງມີຄວາມແຕກຕ່າງກັນຫຼາຍ. ຝ່າຍລາວເຮົາບໍ່ມີໃຜຈັກຄົນໃສ່ເຄື່ອງບໍ ກາຄຳຊອບບໍ ມີຫຍັງຕ່າງໆນັ້ນກໍ ຕິດຍົດຕິດຊັ້ນນັ້ນ. ຝ່າຍໄທຫັ້ນນຸ່ງເຄື່ອງຂາວ ມີຍົດມີຊັ້ນ. ການຮັກສາພະບາດສົມເດັດພະເຈົ້າມະຫາຊີວິດຂອງເຂົາເຈົ້າຫັ້ນ ເປັນໄປຢ່າງຄຶກຄື້ນ ແລ້ວກໍແປວ່າສູງສຸດ ສະແດງອອກເຖິງຄວາມເປັນເອກະພາບນ້ຳໜຶ່ງໃຈດຽວ ການນັບຖືກະສັດຂອງຄົນໄທ ຂອງພີ່ນ້ອງຄົນໄທ. ກັບມາຫາຝ່າຍລາວ ທ່ານ ທອງລຸນ ສີສຸລິດ ນັ່ງຢູ່ຂ້າງກັນກັບພະມະຫາກະສັດໄທ ແຕ່ວ່າໜ້າເພິ່ນບໍ່ຫົວເວີຍ ທ່ານ ທອງລຸນ ຄືເພິ່ນເຈັບທ້ອງນີ້ລະ. ອັນນີ້ບໍ່ແມ່ນຂ້າພະເຈົ້າຈັກເວົ້າເດ້ ໄປເປີດເບິ່ງເດີ ເພິ່ນບໍ່ຍິ້ມເລີຍ ເພິ່ນມີກະອວຍໄປເວົ້າກັບເມຍເພິ່ນສອງສາມເທື່ອຕິ ບໍ່ເຫັນເພິ່ນຫົວເຫັນແຂ້ວນະ ເຫັນບໍ່? ອັນນີ້ນີ້ເປັນການສັງເກດຂ້າພະເຈົ້າເດີ ສ່ວນຕົວ ແຕ່ວ່າຄັນຜູ້ໃດຄິດວ່າຂ້າພະເຈົ້າເວົ້າເກີນຄວາມຈິງ ກໍໄປເບິ່ງຄລິບນຳກັນເນາະ. ອັນນີ້ຂ້າພະເຈົ້າຄິດຈັ່ງຊັ້ນ ແຕ່ວ່າການເບິ່ງແຍງກະສັດຂອງເຂົາເຈົ້າ ຂອງຄົນໄທຫັ້ນນະ ເຮົາກໍເບິ່ງໄດ້ ແລ້ວກໍມາລະລຶກເຖິງຄຳທີ່ທ່ານ ໄມໂກ້ ເພັງດີ ເວົ້າມື້ກີ້ນີ້ ເຈົ້າຊີວິດເຮົາເດ້ ເພິ່ນບໍ່ຄິດເຖິງບໍ່ ທ່ານ ທອງລຸນ ນັ້ນ ວ່າເພິ່ນເອົາເພິ່ນໄປຂັງຄຸກທໍລະມານ ຂ້າໃຫ້ຕາຍຢູ່ໃນສູນສຳມະນາ ຈົນຮອດທຸກມື້ນີ້ ຍັງບໍ່ຮູ້ຈັກວ່າເພິ່ນຝັງຢູ່ໃສ ກະດູກເພິ່ນຢູ່ໃສນະ. ນີ້ລະຄວາມແຕກຕ່າງ ອັນນີ້ນີ້ ຄັນຊິເວົ້າແລ້ວ ແມ່ນເທວະດາເທິງຟ້າເດີ. ບໍ່ແມ່ນສາບແຊ່ງ ໄດ້ເບິ່ງວ່າຜູ້ໃດເຮັດຜິດເຮັດຖືກ ຜູ້ໃດເຮັດຖືກແລ້ວກໍແປວ່າກໍແລ້ວໄປ ຜູ້ໃດເຮັດບໍ່ຖືກກໍຈະຕ້ອງໄດ້ຕຳກັບກຳກັບເວນຈັ່ງຊີ້ລະ ໄປໃສກໍຕຳຈັ່ງຊີ້ລະ. ລູກສາວກະສັດຍີ່ປຸ່ນກໍມາຢ້ຽມຢາມ 2 ເດືອນຫຼັງທີ່ຜ່ານມານີ້ ເຫັນບໍ່? ກໍມີບັນຫາ ກໍບໍ່ມີບັນຫາ ກໍເວົ້າເລື່ອງກະສັດອີກຄືເກົ່າ. ກໍນັ້ນແຫຼະ ຖາມຫາວ່າກະສັດຢູ່ໃສ ກໍຍັງບໍ່ຮູ້ຈັກອີກ. ອັນນັ້ນມັນເປັນເລື່ອງໜຶ່ງ ສັງຫອນໃຈກໍວ່າໄດ້ນະ ອຸທາຫອນໃຈອັນໜຶ່ງ ໃນຄວາມທີ່ຄົນທີ່ເຮັດບໍ່ດີແລ້ວ ໄປໃສມັນກໍຈະຕ້ອງໄດ້ເຈີແຕ່ຄວາມບໍ່ດີຢູ່ຫັ້ນລະ. ມາຮອດຈຸດນີ້ລະ ມື້ດຽວ ທ່ານວັນລັງ ຂໍເພີ່ມໜ້ອຍໜຶ່ງເນາະ. ເຈົ້າ ເຊີນເລີຍ ເຊີນເລີຍ. ຢາກໃຫ້ຝາກໃຫ້ພໍ່ແມ່ພີ່ນ້ອງລາວຄິດນຳກັນ. ຄົນລາວເຮົານີ້ນະ ເຮົາຊິເອົາລັດທິການເມືອງຫັ້ນບໍ ມາເປັນເຄື່ອງມືປະຫັກປະຫານ ຂ້າກັນ ຫຼືເຮົາຊິເອົາການເມືອງຫັ້ນບໍ ເປັນເຄື່ອງມືມາກຽດຊັງກັນ ລົບລ້າງຊາດລາວເຮົາ. ຢາກໃຫ້ຄິດນຳກັນ ພໍ່ແມ່ພີ່ນ້ອງລາວ ຢາກວ່າຈັ່ງຊັ້ນລະ. ດຽວນີ້ລາວເຮົາມັນມີລາວໃນລາວນອກ. ຢາກວ່າຈັ່ງຊັ້ນລະ. ຂ້າພະເຈົ້າບອກວ່າເລື່ອງຊາຕາກຳອັນນີ້ນະ ກໍແມ່ນຄົນລາວເຮົານີ້ລະ ແມ່ນຊິຄິດນຳກັນ ເຮັດແນວໃດເຮົາຊິເຂົ້າກັນໄດ້. ເຮົາກັບຄົນລາວນຳກັນ ເວົ້າຊື່ໆນີ້ລະ ອັນດຽວກັນເບິດ. ຄວາມເຂົ້າໃຈ ຄວາມຮັບຮູ້ວັດທະນະທຳອັນດຽວກັນເບິດ. ຢາກວ່າຈັ່ງຊັ້ນ ເຮົາຊິເອົາເລື່ອງອັນລັດທິການເມືອງນີ້ບໍ ມາເປັນເຄື່ອງມື ແລ້ວກໍຂັດແຍ່ງກັນ ຜິດຖຽງກັນ ຫຼືວ່າຈົນ ເຫັນບໍ່ ຈົນໄດ້ການປະຫານຊີວິດ. ຄືຕົວຢ່າງນີ້ແຫຼະ ຜ່ານມາເຫັນບໍ່ ພວກເກົ່າຄືເຈົ້າຊີວິດເຮົານີ້ ແປວ່າບໍ່ມີເບິດ. ເພາະວ່າຫຍັງ? ກໍຝ່າຍນັ້ນແຫຼະເອົາໄປຂ້າຖິ້ມເບິດແລ້ວ ເວົ້າງ່າຍໆ. ເຫັນບໍ່ ພວກເຂົາເຈົ້າມີເຈົ້າຊີວິດຢູ່ ຄືໄທກໍ ເຂົາເຈົ້າກໍມີຢູ່ ເຫັນບໍ່? ຄືຍີ່ປຸ່ນເຂົາເຈົ້າກໍມີຢູ່ນີ້. ບັດນີ້ກໍທາງ ສປປ ລາວ ກໍເຊີນມາ ເຫັນບໍ່? ຄວນຄິດໄດ້ເປັນຫຍັງ? ຢາກວ່າຈັ່ງຊັ້ນລະ ເພາະວ່າເຮົາຢາກໃຫ້ຄິດເຫັນຄຸນຄ່າຄົນລາວນຳກັນ. ພາສິດລາວກໍຍັງວ່າ ລາວຮັກລາວ ລາວຊ່ວຍເຫຼືອລາວ. ອັນນີ້ເຮົາຊິລົບລ້າງໄດ້ບໍ່? ຄວາມເວົ້າອັນນີ້ມັນແຕ່ດຶກດຳບັນນະມາເດ້. ຂ້າພະເຈົ້າໃຫຍ່ຂຶ້ນມາ ແຕ່ນ້ອຍໃຫຍ່ຂຶ້ນມາກໍໄດ້ຍິນລະຄຳເວົ້າອັນນີ້. ອັນນີ້ຝາກຫາຜູ້ນຳລາວ. ເອົາ ທ່ານວັນລັງ ມີສ່ຳນັ້ນ. ໂອເຄ ຈັນສີບໍ່ມີຫຍັງເນາະ. ບັດນີ້ເຮົາກໍກ້າວເຂົ້າມາແມ່ນວາລະຂອງການອວຍໄຊໃຫ້ພອນແລ້ວ ໂດຍສະເພາະອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິການີ້ລະ ແມ່ນອຸທິດຕົນຫຍັງ ເພື່ອຫຍັງ ຊອກສະແຫວງຫາຄວາມຍຸຕິທຳ ຄວາມເປັນທຳມາຍັງພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດ. ສິ່ງໃດທີ່ຂາດຕົກບົກຜ່ອງ, ສິ່ງໃດທີ່ລາວຍັງບໍ່ທັນມີ, ພວກເຮົາພະຍາຍາມ advocate ຊຸກຍູ້ສາກົນ ໃຫ້ຊົດໃຫ້ຊ່ວຍ ໃຫ້ຮູ້ຈັກຄວາມເປັນໄປຕ່າງໆຢູ່ໃນ ສປປ ລາວ. ອາທິດນີ້ ລາຍການນີ້ເປັນລາຍການສຸດທ້າຍແລ້ວ ສຳລັບປີ 2025 ທີ່ອົງການພັນທະມິດຄະນະຂອງພວກເຮົາໄດ້ນຳເອົາລາຍການມາສະເໜີຕໍ່ໜ້າພໍ່ແມ່ພີ່ນ້ອງປະຊາຊົນລາວ. ຂ້າພະເຈົ້າເອງ ໃນນາມປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ພ້ອມດ້ວຍຄະນະຈັດທຳຂອງພວກເຮົາ ຢາກຈະທຳການອວຍໄຊໃຫ້ພອນແກ່ພີ່ນ້ອງປະຊາຊົນລາວໃນປະເທດ ຢາກເຮັດຢູ່ໃນເມືອງລາວພຸ້ນລະ ແຕ່ວ່າ ກໍຍ້ອນຫຍັງ? ກໍຍ້ອນລະບອບນີ້ລະ ລາວໃນລາວນອກ. ພວກເຮົາອອກມາຢູ່ນອກປະເທດນີ້ ບໍ່ແມ່ນພວກເຮົາຕັ້ງໃຈຢາກອອກມາເດ້ ຖິ້ມປະໜີປະເທດຊາດ ບໍ່ແມ່ນເດີ. ອັນນັ້ນແມ່ນຄວາມໂຄສະນາຊວນເຊື່ອຂອງພັກປະຊາຊົນປະຕິວັດລາວ. ພັກປະຊາຊົນປະຕິວັດລາວຍາມໃດ ເຂົາກໍພະຍາຍາມແບ່ງແຍກສັງຄົມລາວນີ້ ວ່າລາວໃນລາວນອກນີ້ ໃຫ້ມີຢູ່ຕໍ່ໄປ. ເພື່ອຫຍັງ? ເພື່ອເຂົາຈະໄດ້ກົດຂີ່ຂົ່ມເຫງພີ່ນ້ອງປະຊາຊົນລາວໃນປະເທດຢູ່ຕໍ່ໄປ. ແຕ່ເຖິງຢ່າງໃດກໍຕາມ ເຊື້ອສາຍລາວຂອງພວກເຮົານະ ເຖິງເຮົາຢູ່ນອກປະເທດ ເຮົາກໍຍັງຖິ້ມ ເຮົາກໍຍັງລືມບໍ່ໄດ້. ເຮົາເກີດຢູ່ພຸ້ນ ເຮົາໃຫຍ່ຢູ່ພຸ້ນ ເຮົາຈຶ່ງຄ່ອຍໄດ້ໜີອອກມາ. ໃນວາລະດີຖີປີໃໝ່ສາກົນທີ່ຈະມາຮອດມາເຖິງ 2026 ນີ້ ພວກເຮົາບໍ່ມີຫຍັງ ມີແຕ່ຂໍວິງວອນໃຫ້ຄຸນພະສີລັດຕະນະໄຕ ຄຸນແກ້ວສາມປະການ ຄຸນພະເຈົ້າ ໃຫ້ລົງມາສະຖິດລົງມາ ໃຫ້ຄວາມສົງສານ ຮັກສາພີ່ນ້ອງປະຊາຊົນລາວຂອງເຮົາໃນປະເທດ ໃຫ້ຈົ່ງໄດ້ຢູ່ດີມີແຮງ ໂຊກດີ ໃຫ້ປາສະຈາກໂລກໄພໄຂ້ເຈັບທັງປວງ ກຳເວນຮ້າຍຕ່າງໆທີ່ຄວບຄຸມປະເທດໃນປັດຈຸບັນນີ້ ຈະຫາຍສາບສູນໄປໃນວັນໃກ້ໆຂ້າງໜ້ານີ້ແລ້ວ. ຂໍຕ້ອນຮັບປີໃໝ່ 2026 ຂໍໃຫ້ເປັນສຸຂີສຸຂັງ ທຸກຄົນຈົ່ງໄດ້ຢູ່ດີມີແຮງ. ຂໍຂອບໃຈມາຍັງທ່ານຜູ້ຕິດຕາມລາຍການພວກເຮົາ ສະມາຊິກຂອງເຮົາທຸກໆທ່ານ ທຸກທົ່ວໜ້າທີ່ໃຫ້ການສະໜັບສະໜູນລາຍການຂອງເຮົາຢູ່ຕະຫຼອດລາຍການ ຈົນຢູ່ໄດ້ຮອດຊຸມື້ນີ້. ຂໍເຊີນທ່ານໄມໂກ້ ແລະ ທ່ານຈັນສີ. ໂອເຄ ຂອບໃຈທ່ານວັນລັງເນາະ. ເຮົາກະ ຄັນຊິເວົ້າແລ້ວ ເຮົາກະຕົກຢູ່ໃນໄລຍະຊິສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຊະວ່າຊັ້ນເນາະ. ກະພວກເຮົານີ້ ອົງການພັນທະມິດພວກເຮົານີ້ ກະແມ່ນວ່າທ້າຍໆປີ ເຮົາກະໄດ້ເຮັດຈັດກັນຕະຫຼອດ. ພວກເຮົາກໍບໍ່ໄດ້ລືມເດ້ ອັນຄວາມອວຍໄພ ເລື່ອງເຮົາເຮັດອັນນີ້ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ນີ້. ກະມາມື້ນີ້ ກະເຖິງວາລະລະ ກະພວກເຮົາກະຢາກຂໍສົ່ງພອນນ້ອຍໆໃຫ້ກັນ ເຊິ່ງກັນແລະກັນເນາະ. ອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ຫຼືວ່າ ADL ຂໍອາລາທະນາສິ່ງສັກສິດທັງປວງໃນສາກົນລະໂລກນີ້ ຈົ່ງຄຸ້ມຄອງສະມາຊິກ ແລະ ຂອງພັນທະມິດ ແລະ ຄອບຄົວ ແລະ ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ ດ້ວຍເພື່ອນມິດສະຫາຍຕ່າງໆ ຈົ່ງບັງເກີດຄວາມສຸກກາຍສະບາຍໃຈ ປາສະຈາກໂລກໄຂ້ໄຂ້ເຈັບ ປາດຖະໜາສິ່ງໃດກໍໃຫ້ໄດ້ຕາມສົມມາຄວາມປາດຖະໜາດ້ວຍເທີ້ນ. ຖ້າເປັນພໍ່ຄ້າແມ່ຄ້າກໍໃຫ້ຊື້ໄດ້ຂາຍໝານ, ຖ້າເປັນພະນັກງານລາຊະກອນກໍໃຫ້ໄດ້ເລື່ອນຊັ້ນຕຳແໜ່ງພ້ອມເງິນເດືອນ, ຖ້າເປັນຊາວໄຮ່ນາກໍໃຫ້ໄດ້ເກັບກ່ຽວໝາກຜົນທີ່ດີ, ຖ້າເປັນນັກຮຽນນັກສຶກສາກໍໃຫ້ໄດ້ຮຽນເກັ່ງຄະແນນດີ ແລ້ວກໍພ້ອມເປັນນັກຮຽນທີ່ດີເດັ່ນ. ຊີວິດກໍຄືການຕໍ່ສູ້, ເຮົາຕ້ອງສູ້ໄປເລື້ອຍໆ. ເພື່ອຫຍັງ? ເພື່ອອະນາຄົດ ແລະ ຄວາມຢູ່ລອດຂອງພວກເຮົາທຸກຄົນນີ້ກໍແມ່ນຕໍ່ສູ້. ໃນໄລຍະປີ ຄ.ສ. 2026 ນີ້ຈະມາເຖິງນີ້ ເປັນແຫ່ງຄວາມຫວັງ, ຄວາມປອງດອງ, ຄວາມສາມັກຄີ, ຂໍຈົ່ງເກີດຄວາມຢູ່ເຢັນເປັນສຸກແກ່ຊາວລາວທັງປວງ ແລະ ກໍມີສິດເສລີພາບປະຊາທິປະໄຕມາສູ່ປະຊາຊົນລາວທັງປວງເດີ. ທ້າຍສຸດ ພ້ອມພອນສີ່ປະການ ໄດ້ແກ່ ອາຍຸ ວັນນະ ສຸຂະ ພະລະ. ໂຊກດີປີໃໝ່ເດີ. ເອົາ ຂໍຂອບໃຈ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ ລັດນອດຄາໂຣໄລນາ ສະຫະລັດອາເມລິກາ, ອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກະໄດ້ມີໂອກາດມາສົ່ງພອນປີໃໝ່ຫາພໍ່ແມ່ພີ່ນ້ອງລາວ ແລະກັບຢູ່ທຸກມຸມໂລກນີ້. ເຖິງວ່າປີໃໝ່ປີເກົ່າ ພວກເຮົາກະໄດ້ຖາມຂ່າວ ເພາະວ່າປີໃໝ່ມາຮອດແລ້ວນີ້ ກໍພວກເຮົາກໍຢາກສົ່ງພອນອັນດີໆ ອັນປະເສີດຫາພໍ່ແມ່ພີ່ນ້ອງລູກຫຼານລາວຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້. ຂ້າພະເຈົ້າກໍມີຄຳຂວັນວ່າ ປີໃໝ່ 2005 ຜ່ານພົ້ນ ປີເກົ່າ 2005 ຜ່ານພົ້ນ ປີໃໝ່ 2006 ວຽນມາ ຂ້າຂໍອວຍພອນໄຊໃຫ້ໝູ່ລາວ ລາວປະຊາເຊື້ອ ເນົາຢູ່ແດນເໜືອໃຕ້ ປະຖະພີໂລກລຸ່ມ ໂພຍພະຍາດຈັງໄລ ຢ່າໄດ້ວຽນມາໃກ້ ຕະຫຼອດປີໃໝ່ນີ້ ປະສົງສິ່ງ ຈຸດປະສົງ ຊັບສິນຂອງຄູນໃຫ້ຫຼັ່ງໄຫຼຄູນເຂົ້າ ມີແຕ່ກອງຄູນຂຶ້ນ ຢ່າມີແນວເຂີນຂາດ ໃຫ້ຄິດຊ່ວຍພີ່ນ້ອງຢູ່ທາງບ້ານຜູ້ຍາກຈົນ ອັນໜຶ່ງກັບທັງຄຸນລັດຕະນາງແກ້ວມະຫານິນອັນເລີ້ມຄ່າ ເງິນໂດລາຫຼັ່ງເຂົ້າກະເປົາເຈົ້າຢູ່ທຸກຍາມທ່ານເອີຍ ກັບທັງໂພຍພະຍາດຮ້າຍ ໃຫ້ເຫີນຫ່າງໜີໄກ ອາຍຸຍາວພັນປີ ອະນັນຕັງຊົ່ວໂກດ ເຈັບຫົວ ແລະ ປ່ວຍໄຂ້ ໃຫ້ຫາຍຮ້ອນຫຼີກໜີ. ຂໍສາມຮົ່ມແກ້ວ ແນວທາງພຸດທະບາດ ເຊື່ອມເຂົ້າໃນແນບເນື້ອ ພຸດໂທເຈົ້າເຂົ້າວາງໃຈ ທຳໂມກໍເຍືອງທາງໃຫ້ ເຫັນທາງດີໜີທາງຊົ່ວ ສັງໂຄສອນເຈົ້າ ຕັ້ງເຈົ້າໃຫ້ເຮົານັ້ນຈື່ເອົາທ່ານເອີຍ ໂຕໃດທີ່ມັນດີມັນງາມກະຮັບເອົາ ໂຕໃດມັນບໍ່ດີກະສົ່ງໄປນຳປີເກົ່າປີນັ້ນໄປເດີ ພໍ່ແມ່ພີ່ນ້ອງລາວ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເໝິດທຸກຜູ້ທຸກຄົນ. ເອົາ ຂໍຂອບໃຈ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ເອພິໂສດສຸດທ້າຍຂອງປີ 2025 ໄດ້ໝົດລົງແລ້ວ. ພວກເຮົາຂໍລາຈາກທ່ານຜູ້ຊົມທາງບ້ານໄປກ່ອນ. ປີໜ້າ 2026 ພໍ້ກັນໃໝ່ໃນລາຍການຂ່າວຕາມເດີມ, ພວກເຮົາຈະກັບຄືນມາອີກ. ສະບາຍດີທຸກຜູ້ທຸກຄົນ. ສະບາຍດີປີໃໝ່ເດີ. ໂອເຄ ປີໃໝ່ ປີໃໝ່ເດີ. ຄະນະຈັດທຳຂອງພວກເຮົາ ສະບາຍດີ. ສະມາຊິກຂອງເຮົາເຊັ່ນດຽວກັນ. ອ້າວ ບາຍ. ສຸກສີປີໃໝ່ ສຸກໃຈນ້ອງພີ່ ໂປດຈົ່ງໄດ້ມີລາສີສູງສົ່ງ ກຽດກ້ອງໄປໄກ ພອນໄພໃຈຈົ່ງ ສົມດັ່ງປະສົງ ໝັ້ນຄົງຊົ່ວຟ້າ ສົດໃສໃຈຊື່ນ ລື່ນລົມສົມຟອງ ສຸກມີໃນພອງ ສະໜອງເຮືອງຈ້າ ຜ້າແຜ່ໄພພານ ພົ້ນມານນານາ ຂໍໃຫ້ດິນຟ້າຄຸ້ມຄອງເໝືອນກ່ອນ ລູກຂໍຂະມາລາໂທດພໍ່ແມ່ ເຖົ້າແກ່ຕາຍາຍ ຜິດພັງພາດໄປ ອະໄພຫຼານກ່ອນ ປັນກອນບັນເລງ ລ້ຳເລີດກ້າເຄັ່ງດັ່ງໄມ້ ອາຍຸຍືນຍັງວັນນັງເສີມສ້າງ ຄູ່ຄຽງສຸຂັງພະລັງແຖມໃຫ້ ເສົ້າໂສກໂລກໄພໜີໄກຫ່າງຫາຍ ໂຊກລາບມາກມາຍດັ່ງໄມ້ຖາວອນ. ລູກຂໍຂະມາລາໂທດພໍ່ແມ່ ເຖົ້າແກ່ຕາຍາຍ ຜິດພັງພາດໄປ ອະໄພຫຼານກ່ອນ. ຂໍຮ້ອງເພງນີ້ສົ່ງພອນ ຂໍອວຍເປັນກອນບັນເລງ ລ້ຳເລີດກ້າເຄັ່ງດັ່ງໄມ້ ອາຍຸຍືນຍັງວັນນັງເສີ